ຂອບຄຸນ ແລະ ສັນລະເສີນພະເຈົ້າອີກຄັ້ງໜຶ່ງ ເຊົ້າວັນໃໝ່. ຂໍພີ່ນ້ອງລຸກຂຶ້ນ ເຮົາຈະນະມັດສະການພະເຈົ້າຮ່ວມກັນ. ຂໍໃຫ້ພະເຈົ້າໄດ້ຮັບພະກຽດຜ່ານສຽງເພງ ອົງພະເຈົ້າຂອງເຮົາຍິ່ງໃຫຍ່. ອົງພະເຈົ້າຂອງເຮົາຍິ່ງໃຫຍ່ ອົງພະເຈົ້າຂອງເຮົາຍິ່ງໃຫຍ່ ຊາວສະຫວັນ ແລະ ໂລກາ Let's go ahead and pray. Bow our head and pray. ອະທິຖານ. ສາທຸການແດ່ພະບິດາ, ພະອົງຜູ້ຊົງເປັນພະເຈົ້າຜູ້ຍິ່ງໃຫຍ່, ຜູ້ທີ່ຮູ້, ຜູ້ທີ່ເຫັນ, ຜູ້ທີ່ເຂົ້າໃຈພວກຂ້ານ້ອຍທຸກລົມຫາຍໃຈ. ໂອ້ ພະບິດາເຈົ້າຂ້າ, ຂອບພະຄຸນພະອົງສຳລັບຊີວິດລົມຫາຍໃຈ, ໂອກາດ ແລະ ເວລາໃຫ້ພວກຂ້ານ້ອຍທຸກຄົນທີ່ເປັນຄົນຜິດບາບ ມີສ່ວນມານະມັດສະການພະອົງມື້ນີ້ ເວລານີ້. ພະບິດາເຈົ້າຂ້າ, ນຳພາພວກຂ້ານ້ອຍໃຫ້ມີສະຕິມີປັນຍາມາຈາກພະອົງເຈົ້າເຖີດ, ໃຫ້ເຂົ້າໃຈຄວາມເລິກລັບຂອງພະອົງທີ່ມາຈາກເບື້ອງເທິງ. ພະບິດາເຈົ້າຂ້າ, ຢ່າໃຫ້ສິ່ງໃດສິ່ງໜຶ່ງທີ່ເຂົ້າມາຈິດໃຈເປັນຂອງໂລກ, ເປັນຂອງຊົ່ວຄາວ, ເປັນຄຳເວົ້າຂອງມະນຸດສາມັນທຳມະດາ. ພະບິດາເຈົ້າຂ້າ, ອະທິຖານເພື່ອອ້າຍເອື້ອຍນ້ອງຫຼາຍຄົນທີ່ບໍ່ໄດ້ມາ, ກໍຂໍພະອົງຊົງນຳພາເພິ່ນໃຫ້ໄປເຖິງບ້ານເຖິງເຮືອນ, ຜູ້ທີ່ໄປທາງໄກທາງໃກ້ກໍຕາມ, ພິເສດສຸດແມ່ນຜູ້ທີ່ເຈັບໄຂ້ໄດ້ປ່ວຍ ທີ່ບໍ່ສະບາຍ. ພະອົງຊົງເຫັນເບິດທຸກໆຄົນ, ພະບິດາເຈົ້າຂ້າ. ພວກຂ້ານ້ອຍກົ້ມໜ້າຫຼັບຕາອະທິຖານເພື່ອພໍ່ບ່າວມ່ວນ, ອ້າຍສົມໃຈ, ເອື້ອຍແມ່ປ້າບຸນ, ແມ່ປ້າພັດທະນາ, ແລ້ວກໍສາມີຂອງເພິ່ນ ແລະ ນາງກົບ ແລະ ອື່ນໆອີກທີ່ຂ້ານ້ອຍບໍ່ໄດ້ເວົ້າຊື່. ພະອົງຊົງຮູ້ຈັກທີ່ພວກຂ້ານ້ອຍຄິດໄປ. ພະບິດາເຈົ້າຂ້າ, ຂໍພະອົງຊົງໄດ້ສຳຜັດແຕະຕ້ອງຮ່າງກາຍແຕ່ລະຄົນໃຫ້ຫາຍດີເປັນປົກກະຕິເຖີດ, ເພາະພະອົງຊົງເປັນແພດປະເສີດເໜືອທຸກສັບພະສິ່ງ. ພະບິດາເຈົ້າ, ໃນເວລານີ້ ພວກຂ້ານ້ອຍກົ້ມໜ້າຫຼັບຕາ, ຂໍມອບການນະມັດສະການ, ການເວົ້າ, ການຟັງ, ການອະທິຖານ, ການນຳເພງ ໄວ້ໃນການຊົງນຳພາຂອງພະອົງ ດ້ວຍຄວາມຫວັງ ແລະ ດ້ວຍຄວາມເຊື່ອ ມາໃນພະນາມອົງພະເຢຊູຄຣິດເຈົ້າ. ອາເມນ, ອາເມນ. ເອົາ ເຊີນພີ່ນ້ອງນັ່ງລົງ, have a seat. ຍິນດີຕ້ອນຮັບພີ່ນ້ອງທຸກຄົນເຂົ້າມາຄຣິສຕະຈັກ LLBC ເພື່ອຈະໄດ້ນະມັດສະການພະເຈົ້າ. I welcome you this morning, all of you show up here, and it's not coincidence, it's God's will that you come to this place to worship God. We have a guest to let us for recognize this morning. His name is Yang. Would you please stand up and let we recognize you, brother? Yeah, thank you. Have a seat. We pray for you, and we always pray for each other. ເຮົາອະທິຖານເພື່ອເຊິ່ງກັນແລະກັນ, ໃຫ້ພະເຈົ້ານຳພາເນາະ. ຂອບຄຸນພະເຈົ້າ. I'm gonna have announcement for this week. Ladies, if I'm not speaking English, would you look at the PowerPoint? ພວກສະຕີຈະມີການປະຊຸມຫຼັງຈາກເລີກນະມັດສະການກ່ຽວກັບວັນແມ່. ຢ່າລືມ, ຫຼັງຈາກເລີກນະມັດສະການ, ພວກສະຕີຈະມີປະຊຸມກ່ຽວກັບວັນແມ່. ຂອບຄຸນພະເຈົ້າ. ຂໍພີ່ນ້ອງອະທິຖານເພື່ອສິ່ງນີ້ດ້ວຍ. ຕໍ່ໄປ Sunday night, ມື້ແລງນີ້ເຮົາຈະບໍ່ມີສຶກສາ Sunday night, ເຮົາຈະຍົກເລີກມື້ແລງນີ້. ພີ່ນ້ອງເຂົ້າໃຈເນາະ? ຂອບຄຸນພະເຈົ້າ. ແລະ ວັນພຸດເຮົາຈະມີຄືເກົ່າ, ວັນພຸດຕອນແລງ Wednesday night, we always have on Wednesday night. Pray and come join. God's everywhere, every time. ພະເຈົ້າຢູ່ສະຖິດຢູ່ທຸກໝ່ອງທຸກແຈ ທຸກເວລາ. ຂອບຄຸນພະເຈົ້າ. ວັນແມ່, ວັນແມ່, ວັນໃດກໍເປັນວັນສຳຄັນເບິດ, ແຕ່ວ່າວັນແມ່ພິເສດກວ່າສຳລັບພວກເຮົາ, ເພາະວ່າຈະມີການສະເຫຼີມສະຫຼອງວັນແມ່ນີ້. ເດືອນ 5 ວັນທີ 11 ແມ່ນທິດຈະມານີ້ແມ່ນບໍ່? ທິດຈະມານີ້. This coming week we're gonna celebrate Mother's Day, so please pray and plan to join. Yeah, ວັນແມ່ນີ້. And we're gonna start at 10 o'clock. No Sunday school. ເຮົາຈະເລີ່ມ 10 ໂມງ, ຈະບໍ່ມີໂຮງຮຽນວັນອາທິດຕອນເຊົ້າ. ເຮົາຈະເລີ່ມ 10 ໂມງ. So show up here 9:50 before 10 o'clock. ຂອບຄຸນພະເຈົ້າ. ຂໍອວຍພອນ. ຮະ? Early. ຂອບຄຸນພະເຈົ້າ. Also, we're gonna have a graduation ceremony here. ເຮົາຈະມີຈົບໂຮງຮຽນລູກຫຼານເຮົາອີກ ທິດຈະມານີ້. ຖ້າຜູ້ໃດບໍ່ທັນໄດ້ສົ່ງ information ນັ້ນນະ, ບໍ່ທັນໄດ້ສົ່ງຊື່ເຂົ້າໂຮງຮຽນໃດ, ຮຽນອາຊີບຫຍັງໆຫັ້ນນະ, ໃຫ້ສົ່ງໃຫ້ຍານາງ ໝັ້ນສົມສັກ ກ່ອນວັນທີ 11 ນີ້. ຜູ້ໃດມີລູກຫຼານຈົບໂຮງຮຽນ. ຂອບຄຸນພະເຈົ້າ. And also ຕົວນີ້ກໍສຳຄັນ. ULSB, this is the conference every year. We should all go. God's will. Conference gonna be at the Oklahoma. The tuition fee, but if you fill a form out before June 1st, it's gonna cost you 110. After June 1st, be 125. This is the form. ອັນນີ້ແມ່ນຟອມທີ່ເຮົາຕ້ອງໄດ້ fill ປະໄວ້ຢູ່ທາງລຸ່ມນີ້. ຈົດຊື່ຈົດສຽງກ່ອນວັນທີ 1. ຖ້າກາຍວັນທີ 1 ເດືອນ 6 ວັນທີ 1 ໄປ, ຖ້າກາຍໄປ ເຂົາຈະຊາດ ລາຄາມັນຈະເປັນ 125. ຖ້າເຮົາຈົດສົ່ງກ່ອນເດືອນ 6 ວັນທີ 1 ຫັ້ນ ເຮົາຈະຈ່າຍມີແຕ່ 110 ເທົ່ານັ້ນ. ລະເມື່ອເຮົາຈົດໄປແລ້ວ ເງິນບໍ່ຕ້ອງເອົາເທື່ອດອກ, ແຕ່ເຮົາໄປເກັບກັນຢູ່ພຸ້ນກໍໄດ້ ເງິນນັ້ນ ບໍ່ຈຳເປັນຊິຈ່າຍເງິນເທື່ອ. ແຕ່ກ່ອນອື່ນໃຫ້ມີຊື່ເຂົາ, ໂບດເຮົາຢາກມີຊື່ຢູ່ໝ່ອງດຽວກັນ. ເປັນຫຍັງ? ເຮົາຢາກຢູ່ໝ່ອງດຽວກັນ, ຢູ່ເຮືອນກໍເຮືອນຫຼັງດຽວກັນ ແມ່ນບໍ່ Brother Chan? So we can live in the same ຫຼັງເຮືອນ, ເຮືອນເປັນອັນນ່າ ຢູ່ໃນຫ້ອງຊັ້ນດຽວກັນ same floor ນະ. ຄັນເຮົາຈົດໄປແລ້ວສົ່ງຄົນລະເທື່ອ ແລ້ວມັນຈະກະຈັດກະຈາຍໄປຢູ່ຫັ້ນນະ. ແຕ່ເຮົາຢາກລາວ Liberty, we wanna stay the same floor ນະ. ເພາະສະນັ້ນນະ please turn in before June 1st. Don't have to collect money right now, later on. ຂອບຄຸນພະເຈົ້າ. ແລ້ວກໍອະທິຖານເພື່ອອັນນ່າ TWB ທີ່ຫຼັງໂບດ ອັນຕຶກທີ່ເຮົາ ອາຄານທີ່ເຮົາບໍ່ທັນແລ້ວນີ້ ຂໍອະທິຖານເພື່ອນີ້ດ້ວຍ ເພາະເມື່ອນັ້ນສຳເລັດແລ້ວ ພວກເຮົາກໍຈະໄດ້ໄປອັນນ່າ ເຮັດ activity ຢູ່ພຸ້ນເນາະ ໄປເຮັດ activity ຢູ່ອັນນ່າ ໂບດຫຼັງນັ້ນ ເພາະວ່າເຮືອນກິດໄຟເຮົາມັນຍັງແຄບຫັ້ນນະ. ອະທິຖານເພື່ອສິ່ງນີ້ດ້ວຍ. ພະເຈົ້າອວຍພອນພີ່ນ້ອງ. ຂອບຄຸນພະເຈົ້າ. ອາຫານຝ່າຍວິນຍານ spirit reading, spiritual reading. Would youth come up here, please? ເຈົ້ານາຍກໍເປັນ young man ຈັກໜ່ອຍນີ້. ຂອບຄຸນພະເຈົ້າ. All right, go ahead. 1 Corinthians 15:58. Therefore, my beloved brothers, be steadfast and immovable, always excel in the work of the Lord, because you know that your labor in the Lord is not in vain. Amen. Amen. God bless you, brother. God bless you. ຂອບຄຸນພະເຈົ້າ. ລູກຫຼານເຮົານີ້ ປີນີ້ເຮົາເບິ່ງ ປີໜ້າເບິ່ງເປັນແບບໃໝ່ອີກ ປີຮືເປັນແບບໃໝ່ ໃຫຍ່ແບບບໍ່ຮູ້ເມື່ອເລີຍນະ. ຂອບຄຸນພະເຈົ້າ. ພະເຈົ້າຍິ່ງໃຫຍ່ຫຼາຍ. ພະເຈົ້າຍິ່ງໃຫຍ່ຫຼາຍ. ພາສາລາວບອກວ່າ 1 ໂກລິນໂທ ບົດ 15 ຂໍ້ 58 ດັ່ງນີ້ແຫຼະ ພີ່ນ້ອງທີ່ຮັກຂອງເຮົາເອີຍ, ເຈົ້າທັງຫຼາຍຈົ່ງຕັ້ງໝັ້ນຢູ່ ຢ່າຫວັ່ນໄຫວ, ຈົ່ງປະຕິບັດງານຂອງອົງພະຜູ້ເປັນເຈົ້າໃຫ້ບໍລິບູນທຸກເວລາ, ດ້ວຍຮູ້ວ່າໃນອົງພະຜູ້ເປັນເຈົ້າ ການຂອງພວກເຈົ້ານັ້ນຈະບໍ່ໄຮ້ປະໂຫຍດ. ເອແມນ. ຂອບຄຸນພະເຈົ້າ. ຂໍພະເຈົ້າຮັບພະກຽດ. ອາດຈະມີລາຍການພິເສດ, ລາຍການພິເສດຄືຖວາຍເພງເນາະ. ຂອບຄຸນພະເຈົ້າ. ອາເມນ. ຂອບຄຸນພະເຈົ້າ. ຄັນຜູ້ໃດຮູ້ພະເຈົ້າ ແລ້ວກໍມີພະເຈົ້າ, ຜູ້ນັ້ນຈຶ່ງຮູ້ຈັກວ່າຄວາມຮັກແທ້ແມ່ນຫຍັງ. ຄວາມຮັກແທ້ຄືພະເຢຊູຄຣິດ ຜູ້ທີ່ມາຕາຍໄຖ່ເຮົາເທິງໄມ້ກາງແຂນ. ຂອບຄຸນພະເຈົ້າ. ຂໍພະເຈົ້າຮັບພະກຽດ. ຂໍເຊີນພີ່ນ້ອງຜູ້ທີ່ຈະມາຖວາຍຊັບມາເນາະ. ອາເມນ. ເປັນພະເຈົ້າ. We might think we know the love is, but the true love comes from God, because God is love. ຖ້າພີ່ນ້ອງມີພາລະໃຈໃນການຖວາຍ, ກໍຂໍໃຫ້ພີ່ນ້ອງຜູ້ທີ່ຢູ່ອອນລາຍ, you have want to give of offering to God, according to your faith, text 479-323-3500 and then follow instruction, the instructions on there. ຂອບຄຸນພະເຈົ້າ, ຂໍພະເຈົ້າຮັບພະກຽດເນາະ. ເຮົາຈະຖວາຍເພງອີກເພງໜຶ່ງ ກ່ອນຈະຟັງພະວະຈະນະຂອງພະເຈົ້າ. ຂໍໃຫ້ພີ່ນ້ອງລຸກຂຶ້ນ ແລະ ຖວາຍພະກຽດແດ່ພະເຈົ້ານຳກັນ. ພະເຈົ້າຜູ້ຊົງສ້າງແຜ່ນດິນໂລກ ແລະ ເມືອງຟ້າ, ພະນາມເຢໂຮ ສຳຄັນທີ່ສຸດເນາະ ຖ້າຜູ້ໃດມີໂຟນກໍຂໍໃສ່ລະບົບສັ່ນສະເທືອນໄວ້ ເພາະວ່າບໍ່ຢາກໃຫ້ການລົບກວນໃນການຟັງເທດສະໜາ. ຂອບຄຸນພະເຈົ້າ ພະເຈົ້າອວຍພອນ. ເອົາ ເຊີນ. ຂໍເຊີນພີ່ນ້ອງເຮົາຮ່ວມໃຈກັບຂ້າພະເຈົ້າອີກຄັ້ງໜຶ່ງໃນການອ້ອນວອນເນາະ. ຂ້າແດ່ພະເຈົ້າພະບິດາ, ພະອົງຜູ້ຊົງເປັນພະເຈົ້າອົງທີ່ຍິ່ງໃຫຍ່ ແລະ ສູງສຸດຂອງພວກຂ້າພະອົງທັງຫຼາຍ. ພະອົງເປັນພະເຈົ້າທີ່ພວກຂ້າພະອົງເທີດທູນຖວາຍກຽດ ແລະ ຮັບໃຊ້ພະອົງເຈົ້າພະບິດາ. ພະນາມອັນຍິ່ງໃຫຍ່ ແລະ ຄວາມຮັກອັນຍິ່ງໃຫຍ່ເຫຼືອພະບິດາ. ພວກຂ້າພະອົງຂໍຮຽນເຊີນພະວິນຍານບໍລິສຸດຂອງພະອົງເຈົ້າ ຊົງສະຖິດທ່າມກາງການຊຸມນຸມຂອງພວກຂ້າພະອົງໃນຕອນເຊົ້າວັນນີ້ດ້ວຍເຖີດພະບິດາ. ຂອບພະເດດພະຄຸນພະອົງໃນສິ່ງທີ່ພະອົງຊົງໄດ້ກະກຽມໄວ້ໃຫ້ແກ່ພວກຂ້າພະອົງໃນຕອນເຊົ້າວັນນີ້. ອະທິຖານເພື່ອຂ້າພະອົງເອງທີ່ຈະແບ່ງປັນໃນສິ່ງທີ່ພະອົງຊົງໄດ້ເວົ້າໃນຫົວໃຈຂອງຂ້າພະອົງ ແກ່ພີ່ນ້ອງຂອງຂ້າພະອົງໃນຕອນເຊົ້າວັນນີ້. ຂໍໃຫ້ພະສະຫງ່າລາກຽດເປັນຂອງພະອົງເຈົ້າສືບໆໄປ. ພະນາມຂອງພະເຢຊູຄຣິດເຈົ້າ ພວກລູກທູນຂໍ. ອາແມນ. ຂໍເຊີນພີ່ນ້ອງເຮົານັ່ງລົງໄດ້ແລ້ວເນາະ. Well, welcome to the Father House this morning. Today, I'm gonna try a little bit different, which is I'm gonna willing to step one little step forward, which is I'm gonna ministry in English also, even though my English is broken. ໃນຕອນເຊົ້າວັນນີ້ ຂ້ານ້ອຍຊິຮຽນເຮັດ ຊິຮຽນຍ່າງອີກບາດກ້າວໜຶ່ງໄປຂ້າງໜ້າ. ນັ້ນກໍຄືຂ້ານ້ອຍຊິພະຍາຍາມເວົ້າໃນພາສາອັງກິດເຊັ່ນດຽວກັນນະພີ່ນ້ອງເນາະ. So, by the way, greeting, brothers and sisters in Christ. In the name of our God the Father, I prayed that in His grace, love, and His mercy upon us this morning. In here or wherever you are out there viewing. ສະບາຍດີພີ່ນ້ອງທີ່ຮັກແພງ. ໃນຕອນເຊົ້າມື້ນີ້ ຂ້ານ້ອຍອ້ອນວອນວ່າ ພະຄຸນ ແລະ ຄວາມຮັກ ຄວາມເມດຕາຂອງພະອົງເຈົ້າ ຊິມີຢູ່ໃນທ່າມກາງພວກເຮົາ ໃນຊີວິດຂອງພວກເຮົາແຕ່ລະຄົນເນາະ. ບໍ່ວ່າຊິຢູ່ໃນສະຖານທີ່ແຫ່ງນີ້ກໍດີ ຫຼື ພີ່ນ້ອງທີ່ຕິດຕາມຊົມຢູ່ໃນອອນລາຍກໍດີເນາະພີ່ນ້ອງເນາະ. The title of today's sermon is, I call, To Help Carry One Another's Burden to Fulfill God's Work. ຫົວຂໍ້ໃນຄຳເທດສະໜາຂອງຂ້ານ້ອຍໃນຕອນເຊົ້າວັນນີ້ ຂ້ານ້ອຍໃຫ້ຊື່ວ່າ ຊ່ອຍແບກພາລະຊຶ່ງກັນແລະກັນ ເພື່ອວ່າພາລະກິດວຽກງານຂອງພະເຈົ້າຈະສຳເລັດເນາະ ພີ່ນ້ອງເນາະ. ຢູ່ໃນພະຄຳພີ Galatians chapter 6 verse 1 to 10. So, I would like to start with illustration to mirror the important fact among us this morning. ຂ້ານ້ອຍຢາກເລີ່ມຕົ້ນດ້ວຍຄຳປະກອບອັນໜຶ່ງທີ່ສຳຄັນໃນທ່າມກາງການຊຸມນຸມຂອງພວກເຮົາໃນເວລານີ້ເນາະ. In the Father house have many and different tasks. By His grace and His mercy, many people have been called, have been chosen to become His servants. ໃນບ້ານເຮືອນຂອງພະບິດາເຈົ້າຂອງພວກເຮົາ, ພີ່ນ້ອງທີ່ຮັກແພງ, ມີວຽກງານຫຼາຍໆແນວ ແລະ ກໍແຕກຕ່າງກັນ, ພີ່ນ້ອງ. ແລະ ດ້ວຍພະຄຸນ ແລະ ຄວາມຮັກ, ຄວາມເມດຕາຂອງພະເຈົ້າ, ຂອງພະອົງ, ມີຫຼາຍໆຄົນໄດ້ເອີ້ນເຂົ້າມາ, ມີຫຼາຍໆຄົນໄດ້ຖືກເລືອກເຂົ້າມາໃຫ້ເປັນຂ້າຮັບໃຊ້ຂອງພະອົງເຈົ້າ. He entrusts his servant into their heart, each an individual with their own purpose and their own responsibility. ແລະກໍພະເຈົ້າໄດ້ມອບໝາຍ, ໄດ້ມອບພາລະວຽກງານໃຫ້ຂ້າໃຊ້ຂອງພະອົງນັ້ນໃນຫົວໃຈຂອງເຂົາ. ຕາມແຕ່ລະຄົນຫັ້ນນະ ແຕກຕ່າງກັນ ແລະກໍຕາມພະປະສົງຂອງພະອົງ, ຂອງພະເຈົ້າ, ດ້ວຍໜ້າທີ່ຮັບຜິດຊອບຂອງໃຜມັນແຕກຕ່າງກັນໄປເນາະ ພີ່ນ້ອງເນາະ. Now, not because of they are good or special people, but by His grace and His will. ນັ້ນບໍ່ແມ່ນເພາະວ່າພວກເຮົາເປັນຄົນດີ ຫຼືວ່າພວກເຂົາເຈົ້າເປັນຄົນດີ ຫຼືວ່າເປັນຄົນທີ່ພິເສດອັນໃດອັນໜຶ່ງເດ້ ພີ່ນ້ອງທີ່ຮັກແພງເນາະ. ນັ້ນກໍເພາະວ່າເປັນດ້ວຍພະຄຸນ ແລະກໍຄວາມຮັກ ແລະກໍພະປະສົງຂອງພະເຈົ້ານັ້ນຕ່າງຫາກ ພີ່ນ້ອງທີ່ຮັກແພງ. So, some become a housekeepers, some become a gardener, some become a caregiver, some become a sower, and some become a reaper. Some take care of livestock, some to be his treasurer, and some to be guard, some to be his ambassador. ແລ້ວໃນທີ່ນັ້ນຫຼາຍໆຄົນ ພະອົງໄດ້ເລືອກໃຫ້ເປັນຜູ້ທີ່ດູແລຮັກສາບ້ານເຮືອນຊອງ, ບ້ານຊ່ອງຂອງພະອົງ, ຮັກສາພະວິຫານຂອງພະອົງ, ປັດກວາດເຮືອນຊານ, ທຳຄວາມສະອາດ. ບາງຄົນເປັນຜູ້ດູແລຕັດຫຍ້າ, ປູກດອກໄມ້ສວນ, you know. ບາງຄົນເປັນຜູ້ເບິ່ງແຍງພີ່ນ້ອງໃນຍາມເຈັບຍາມເປັນ. ບາງຄົນເປັນຜູ້ຫວ່ານພະຄຳພີ. ບາງຄົນເປັນຜູ້ເກັບກ່ຽວ. ບາງຄົນຮັກສາສັດລ້ຽງ, ຮັກສາສິ່ງທີ່ເປັນຂອງພະເຈົ້າ. ບາງຄົນເປັນຜູ້ຮັກສາຊັບສົມບັດຂອງພະອົງເຈົ້າ. ແລະກໍບາງຄົນເປັນຜູ້ຕາງໜ້າໃຫ້ແກ່ພະອົງເຈົ້າ. And all, I mean, and they all become like brothers and sisters because they have shared one thing in common, that is to serve Him. They are a teamwork. They are God people. ແລ້ວບັນດາພວກເຂົາເຈົ້າທັງຫຼາຍໄດ້ກາຍມາເປັນຄືກັນກັບອ້າຍ, ຄືກັນກັບນ້ອງຂອງກັນແລະກັນ. ເຂົາເຈົ້າມີສິ່ງໜຶ່ງ in common ຫຼືວ່າເຫັນພ້ອມປອງດອງກັນ, ນັ້ນກໍຄືຮັບໃຊ້ພະອົງເຈົ້າ. ເຂົາເຈົ້າເປັນຄືກັນກັບຄົນງານ teamwork. ເຂົາເຈົ້າເປັນໄພ່ພົນຂອງພະເຈົ້າ. Now, they serve with faithfulness, honesty, integrity, responsibility, and endurance. ບັນດາສາວົກຂອງພະອົງ, ເຂົາເຈົ້າຮັບໃຊ້ພະອົງເຈົ້າດ້ວຍຄວາມເຊື່ອໝັ້ນ, ດ້ວຍຄວາມບໍລິສຸດໃຈ, ດ້ວຍຄວາມຊື່ສັດ, ດ້ວຍຄວາມຮັບຜິດຊອບ ແລະກໍດ້ວຍຄວາມມານະອົດທົນ. All to glorify Him, to make His will be done. ທັງນີ້ກໍເພື່ອຍ້ອງຍໍສັນລະເສີນພະອົງເຈົ້າ ແລະກໍຢາກໃຫ້ພາລະກິດຂອງພະອົງເຈົ້ານັ້ນສຳເລັດໃນຊີວິດຂອງພວກເຮົາແຕ່ລະຄົນ. In hope that one day they will be a part of His greatest inheritance kingdom for their labor. ດ້ວຍພວກເຂົາມີຄວາມຫວັງວ່າອາດຈະມີມື້ໃດມື້ໜຶ່ງ ພວກເຂົາອາດຈະມີຊິ້ນສ່ວນໃນມູນມັງແຜ່ນດິນພະລາຊະສະຫວັນ, ແຜ່ນດິນສະຫວັນຂອງພະເຈົ້າຫັ້ນ ເພື່ອເປັນຄ່າແຮງງານຂອງເຂົາເຈົ້າ. But in the reality, some of his servants will weary, will stumble, fall in their works. ແຕ່ວ່າໃນຄວາມເປັນຈິງແລ້ວ ພີ່ນ້ອງທີ່ຮັກແພງ, ບັນດາຂ້າໃຊ້ຂອງພະອົງເຈົ້ານັ້ນນະ ຊິມີບາງຄົນທີ່ເຂົາເຈົ້າອິດເມື່ອຍ, ເຂົາເຈົ້າລົ້ມລຸກຄຸກຄານ ແລະກໍອາດຊິລົ້ມເຫຼວໃນໜ້າທີ່ວຽກງານຂອງເຂົາເຈົ້ານັ້ນ. That is because of many opposition and heavy burden. ທັງນີ້ກໍເພື່ອວ່າມັນມີສິ່ງທີ່ກີດຂວາງ, ມີອຸປະສັກ ແລະກໍວຽກງານພາລະທີ່ວ່າໜັກໜ່ວງຂອງເຂົາເຈົ້ານັ້ນເນາະ. In fact, the fathers also have many enemies that they against him and his will. That is the devil and all of his servant and all of its servants. Now they will try everything and every way to divide his, I mean, to divide and to stir the trouble among his worker. So ແລະອີກປະການໜຶ່ງທີ່ເປັນຄວາມຈິງແທ້ ພີ່ນ້ອງທີ່ຮັກແພງ, ພະເຈົ້າພະບິດາເອງ ພະອົງມີສັດຕູທີ່ຫຼາຍ, ທີ່ມີຫຼາຍ. ພວກເຂົາພະຍາຍາມທີ່ຕໍ່ຕ້ານເຖິງວຽກງານຂອງພະອົງເຈົ້າເນາະ, ນັ້ນກໍຄືບັນດາຜີມານຊາຕານ ແລະບັນດາຂ້າໃຊ້ຂອງມັນຫັ້ນ. ພວກເຂົາຊິພະຍາຍາມສຸດຂີດ ຫາທຸກວິທີທາງເພື່ອກີດກັນບໍ່ໃຫ້ພາລະກິດຂອງພະອົງເຈົ້ານັ້ນສຳເລັດ. ພວກເຂົາຊິພະຍາຍາມປັ່ນປ່ວນສ້າງບັນຫາໃນທ່າມກາງຜູ້ຮັບໃຊ້ຂອງພະອົງເຈົ້າ. They come in many way, many, many, many things. So then, what is the fellow servant do to help one another to succeed in their work as a team? So, let's read together in the Word of God in Galatians chapter 6, verse 1, actually 1 to 10, but for the time, we probably won't cover it all, so we're just gonna focus on just two words, which is 1 to 2. ຂ້ານ້ອຍຂໍໃຫ້ພີ່ນ້ອງເຮົາຕິດຕາມ ຫຼືວ່າອ່ານໃນພະຄຳພີຂອງພະເຈົ້າຮ່ວມກັນໃນກາລາເຕຍບົດທີ 6 1 ຫາ 2 ເນາະ ພີ່ນ້ອງເນາະ. ຂ້ານ້ອຍຊິອ່ານເປັນພາສາອັງກິດກ່ອນ. Now I'm gonna read in International Living Translation ເນາະ. Brothers and sisters, if someone caught in a sin, you who live by the Spirit should restore that person gently. But watch yourself, or you also may be tempted. Carry each other's burden, and in this way you will fulfill the law of Christ. ຂ້ານ້ອຍຊິອ່ານເປັນພາສາລາວ. ພີ່ນ້ອງທັງຫຼາຍເອີຍ, ຖ້າພວກເຮົາຫາກພົບຄົນທີ່ຫຼົງເຮັດຜິດປະການໃດປະການໜຶ່ງ, ພວກເຈົ້າທີ່ຢູ່ຝ່າຍພະວິນຍານ ຄວນຊ່ອຍສ້າງຜູ້ນັ້ນດ້ວຍຄວາມສຸພາບອ່ອນຫວານ ໃຫ້ກັບຄືນດີໃໝ່. ຈົ່ງຄອຍລະວັງຕົວເອົາໄວ້ ເພື່ອວ່າຕົນເອງຈະບໍ່ໄດ້ຖືກທົດລອງໃຫ້ເຮັດຜິດເໝືອນກັນ. ຈົ່ງຊ່ອຍຮັບພາລະໜັກຂອງກັນແລະກັນ. ຖ້າເຮັດຢ່າງນີ້, ພວກເຈົ້າກໍປະຕິບັດຕາມກົດບັນຍັດຂອງພະຄຣິດ. Well, in the same way, brother and sister, among us today, we all his servants. We all been chosen by Him, each individual. Not because of we are good or special in a way, but because of His grace and mercy. ເຊັ່ນດຽວກັນ ພີ່ນ້ອງທີ່ຮັກແພງ, ໃນປັດຈຸບັນນີ້ ໃນທ່າມກາງພວກເຮົາ, ພວກເຮົາເອງກໍເປັນຂ້າຮັບໃຊ້ຂອງພະອົງເຈົ້າ. ພວກເຮົາແຕ່ລະຄົນໄດ້ຖືກເລືອກ, ໄດ້ຖືກເອີ້ນໃຫ້ມາເປັນຂ້າຮັບໃຊ້ຂອງພະອົງເຈົ້າ. ພວກເຮົາມີໜ້າທີ່ຮັບຜິດຊອບເນາະ ດ້ວຍພະຄຸນ ແລະ ຄວາມຮັກຂອງພະອົງເຈົ້ານັ້ນ ພີ່ນ້ອງທີ່ຮັກແພງ. So everything we say, everything we do is to glorify Him and to Him alone. ດ້ວຍເຫດສະນັ້ນແລ້ວ ພີ່ນ້ອງທີ່ຮັກແພງ, ແມ່ນຫຍັງກະຢ່າທີ່ເຮົາເວົ້າ, ແມ່ນຫຍັງກະຢ່າທີ່ເຮົາເຮັດຫັ້ນນະ, ທີ່ເຮົາພະຍາຍາມເຮັດຫັ້ນນະ, ທຸກສິ່ງທຸກຢ່າງນັ້ນກໍແມ່ນເພື່ອສັນລະເສີນພະນາມຂອງພະອົງເຈົ້າເທົ່ານັ້ນ ແລະ ກໍເພື່ອພະອົງເທົ່ານັ້ນ ພີ່ນ້ອງທີ່ຮັກແພງ. In conscience of His grace and mercy to our life that is so vulnerable to sin and fall short of goodness, I am, you are, we all just His servant. So we should be humble and the lowest among us. ເຊັ່ນດຽວກັນ ພີ່ນ້ອງທີ່ຮັກແພງ, ໃນຈິດສຳນຶກຂອງເຮົາຫັ້ນນະ, ໃນຄວາມຄິດຂອງເຮົາຫັ້ນນະ, ໃນພະຄຸນ ແລະ ຄວາມຮັກຂອງພະອົງເຈົ້າທີ່ຍິ່ງໃຫຍ່ ແລະ ກໍມີຕໍ່ຊີວິດຂອງເຮົາຫັ້ນ, ຊີວິດທີ່ວ່າບໍ່ມີທາງສູ້ຕໍ່ຄວາມຜິດບາບ, ຊີວິດທີ່ເຕັມໄປດ້ວຍຄວາມຂາດເຂີນໃນຄວາມດີ, ບໍ່ມີດີຫຍັງຈັກຢ່າງ ພີ່ນ້ອງທີ່ຮັກແພງ. ເຮົາເປັນພຽງແຕ່ຂ້າຮັບໃຊ້ຂອງພະບິດາເຈົ້າ, ຂອງພະເຈົ້າຂອງເຮົາເທົ່ານັ້ນ. ໃນຄວາມຄິດເຊັ່ນນີ້ແຫຼະ, ພວກເຮົາສົມຄວນຊິຖ່ອມຕົວເຮົາລົງ ໃຫ້ເປັນຜູ້ທີ່ຕ່ຳທີ່ສຸດ ຢູ່ໃນທ່າມກາງພີ່ນ້ອງຂອງພວກເຮົາ, ຢູ່ໃນທ່າມກາງພວກເຮົາເນາະ ພີ່ນ້ອງເນາະ. But sometimes though, we tend to forget of who we are and to whom that we serve, to whom that we serve. Sometimes we have wrong attitude toward each other. When we see a brother, sister stumble, make a mistake, or even fallen. ແຕ່ວ່າສ່ວນຫຼາຍແລ້ວ ພີ່ນ້ອງທີ່ຮັກແພງ, ພວກເຮົາຊ້ຳພັດລືມຊ້ຳວ່າພວກເຮົານັ້ນນະເປັນໃຜກັນແທ້ ແລະ ແມ່ນໃຜທີ່ເຮົາຮັບໃຊ້ຢູ່ໃນເວລານີ້. ສ່ວນຫຼາຍແລ້ວເຮົາຫັ້ນມີບຸກຄະລິກ ຫຼືວ່າຄຸນສົມບັດທີ່ຜິດພາດຕໍ່ຜູ້ອື່ນ, ຕໍ່ອ້າຍເອື້ອຍນ້ອງຂອງເຮົາ. ໂດຍສະເພາະແລ້ວເມື່ອເວລາເຮົາເຫັນອ້າຍນ້ອງເຮົາລົ້ມລຸກຄຸກຄານ ຫຼືວ່າເຮັດຄວາມຜິດພາດອັນໃດອັນໜຶ່ງນັ້ນ ພີ່ນ້ອງທີ່ຮັກແພງ. So we criticize them instead of restoring and healing. ພວກເຮົາວິພາກວິຈານເຂົາ ແທນທີ່ວ່າເຮົາຊິຊ່ອຍກໍ່ສ້າງ, ຊ່ອຍປິ່ນປົວເຂົາເຈົ້ານັ້ນເນາະ. We judge them instead of compassion, instead of extending lending hand to reach out and help them. ພວກເຮົາຕັດສິນເຂົາເຈົ້າ ແທນທີ່ວ່າພວກເຮົາຊິມີຄວາມເອັນດູສົງສານ ຫຼືວ່າເຫັນອົກເຫັນໃຈເຂົາເຈົ້າ, ຍື່ນມືອອກໄປຊ່ອຍເຂົາເຈົ້າ ໃຫ້ເຂົາເຈົ້າລຸກຂຶ້ນມາຢູ່ສອງຂາເຂົາເຈົ້ານັ້ນ. We gossip, spread rumor instead of praying for them. ພວກເຮົາເວົ້າຂວັນ, ພວກເຮົາໃສ່ຮ້າຍປ້າຍສີຫາເລື່ອງໃສ່ ແທນທີ່ວ່າເຮົາຊິອະທິຖານອ້ອນວອນເພື່ອເຂົາເຈົ້ານັ້ນຕ່າງຫາກ. Brothers, sisters, don't be like that. I urge you. We need to get the right attitude toward one another, accept one another in all circumstances with love, compassion, like Jesus have done to us, like Jesus did to us. ດ້ວຍເຫດສະນັ້ນແລ້ວ ພີ່ນ້ອງທີ່ຮັກແພງ, ບັນດາອ້າຍເອື້ອຍນ້ອງທີ່ຮັກແພງ, ຂ້ານ້ອຍຂໍຮ້ອງ ຢ່າສູ່ໃຫ້ພວກເຮົາເປັນແບບຊັ້ນເນາະ. ພວກເຮົາຈຳເປັນຈະຕ້ອງມີຄຸນນະສົມບັດ ອຸປະນິໄສທີ່ຖືກຕ້ອງໃຫ້ເຊິ່ງກັນແລະກັນໄດ໋. ໃຫ້ພວກເຮົາຮຽນທີ່ຈະຍອມຮັບເຊິ່ງກັນແລະກັນ ທຸກສະຖານະການ ດ້ວຍຄວາມຮັກ, ຄວາມເອັນດູສົງສານ ໃຫ້ຄືກັນກັບພະເຢຊູຄຣິດເຈົ້າໄດ້ຊົງກະທຳແກ່ເຮົາ. ເອແມນ. So then, you might ask, what is the right attitude? What is the right attitude, my friend? In your thinking, in your thought, it is begin with love and ending with love. That is what the right attitude. The attitude of our Lord Jesus Christ. That's what it is. ພີ່ນ້ອງອາດຈະຖາມວ່າ ຄັນຊັ້ນແລ້ວອຸປະນິໄສ ຫຼືວ່າຄຸນນະສົມບັດຂອງເຮົາ ມັນແມ່ນອັນໃດທີ່ວ່າຊິວ່າແມ່ນອັນທີ່ຖືກຕ້ອງ? ຂ້ານ້ອຍບອກພວກເຮົາໄດ້ເລີຍ, ມັນເລີ່ມຕົ້ນດ້ວຍຄຳວ່າຄວາມຮັກ, ຮັກ, ແລ້ວມັນກໍຈົບລົງດ້ວຍຄວາມຮັກ. ອັນນັ້ນແຫຼະເປັນຄຸນນະສົມບັດ, ເປັນອຸປະນິໄສຂອງເຮົາຄວນຊິມີ, ແລ້ວກໍມັນເປັນຄຸນນະສົມບັດອຸປະນິໄສຂອງພະເຈົ້າພະເຢຊູຄຣິດຂອງພວກເຮົາ. In Matthew chapter 22, verse 37 to 38, tell us the right attitude it should be. It is, first is to love our God, and second, to love our neighbor, to love one another. These two is two in one. You can't really say that you love God and then you don't really love your neighbor. Or you can't say that you love your neighbor, but you don't really love God. So this thing is come in a pair. ແລະ ຢູ່ໃນພະຄຳພີມັດທາຍ ບົດທີ 22 37 ຫາ 39 ກໍໄດ້ບອກເຮົາເຖິງຄຸນນະສົມບັດທີ່ຖືກຕ້ອງຫັ້ນຄວນເປັນແນວໃດເນາະ. ນັ້ນກໍຄືອັນທີໜຶ່ງ, ຮັກພະເຈົ້າຂອງພວກເຮົາດ້ວຍສຸດຈິດສຸດໃຈຂອງເຮົາ ແລະ ກໍຮັກອ້າຍເອື້ອຍນ້ອງ, ຮັກເພື່ອນບ້ານຂອງເຮົາ. ສອງອັນນີ້ ພີ່ນ້ອງທີ່ຮັກແພງ, ທ່ານຊິວ່າທ່ານຮັກພະເຈົ້າ, ທ່ານອາດຊິໂອ້ອວດວ່າຂ້ອຍຮັກພະເຈົ້າ, ແຕ່ວ່າທ່ານບໍ່ມີຄວາມຮັກແກ່ອ້າຍເອື້ອຍນ້ອງຂອງທ່ານ, ທ່ານກໍຕົວະຕົວເອງແລ້ວເນາະ. So, love, the word love, just short, plenty and simple. I urge you is to practice, is to learn it. Let it be, I mean, let it fill our heart and let it pour out just like spring water out from our mind, our thinking, through our mouth and through our action. ພີ່ນ້ອງທີ່ຮັກແພງ, ຄຳວ່າຮັກ ເຮົາໄດ້ຍິນໄດ້ເລີຍ ແລະ ກໍເປັນຄຳສັ້ນໆ but ໃຫ້ຄຳເວົ້າເຫຼົ່ານີ້ນະ, ໃຫ້ຄວາມໝາຍຂອງສິ່ງເຫຼົ່ານີ້ນະ, ໃຫ້ມັນເຕັມລົ້ນຢູ່ໃນຫົວໃຈຂອງເຮົາ ແລ້ວໃຫ້ມັນຫຼັ່ງໄຫຼອອກມາຄືກັນກັບບໍ່ນ້ຳພຸ ໂດຍທີ່ຜ່ານຄວາມຄິດຂອງເຮົາ, ຜ່ານປາກ, ຜ່ານການວາຈາ, ການກະທຳຂອງເຮົາແກ່ຜູ້ອື່ນ, ພີ່ນ້ອງທີ່ຮັກແພງ. So, let's dive into the Bible word that we just read together. Here in Galatians chapter 6, verse 1 to 10, or actually, we're gonna focus only 1 to 2. Paul reminded and give the instruction to the believer in Galatia to restore one another with love, gentleness, especially true when we are trying to restore the wounded one. ພີ່ນ້ອງທີ່ຮັກແພງ, ເຮົາຊິເບິ່ງຢູ່ໃນພະຄຳພີຂອງພະເຈົ້າ ໃນພະຄຳພີກາລາເຕຍ ບົດທີ 6 1 ຫາ 2 ເນາະ. ໃນ ນທີ່ນີ້ເຮົາຈະເຫັນຢ່າງຈະແຈ້ງວ່າທ່ານພໍ່ເພິ່ນໄດ້ເຕືອນສະຕິເຮົາ, ເພິ່ນໄດ້ແນະນຳເຮົາ well ແກ່ຜູ້ທີ່ເຊື່ອຢູ່ໃນເຂດແຄວ້ນຂອງຄາລາເຕຍໃນເວລານັ້ນເນາະ, ເພື່ອວ່າເຮັດຈັ່ງໃດໃຫ້ເຮົາເສີມສ້າງເຊິ່ງກັນແລະກັນເນາະ ດ້ວຍຄວາມຮັກ, ດ້ວຍຄວາມອ່ອນໂຍນ, ສຸພາບອ່ອນໂຍນ. ອັນນີ້ນີ້ແມ່ນພິເສດທີ່ສຸດ, ເປັນຄວາມຈິງ ເມື່ອເວລາເຮົາຊິພະຍາຍາມຄິດຢາກຊ່ອຍຜູ້ໃດຜູ້ໜຶ່ງ ຫຼືວ່າຢາກປົວແປງຜູ້ໃດຜູ້ໜຶ່ງໃຫ້ດີຂຶ້ນຄືນຫັ້ນນະເນາະ ພີ່ນ້ອງເນາະ. So we note one word ສັງເກດອັນໜຶ່ງ ພີ່ນ້ອງທີ່ຮັກແພງ, the word brothers and sister, brother and sister. To me, this word Paul start the sentence with. This is the word that Paul start with his sentence. To me, this word is such a wonderful meaning of it ພີ່ນ້ອງທີ່ຮັກແພງ. It made my heart feel warm, and it make me feel good and comfortable every time I hear it. ພີ່ນ້ອງສັງເກດເບິ່ງຄຳເວົ້າຄຳທຳອິດທີ່ທ່ານພໍ່ເພິ່ນໄດ້ເວົ້າວ່າ ອ້າຍເອື້ອຍນ້ອງຂອງເຮົາເອີຍ ຫຼືວ່າບັນດາພີ່ນ້ອງຂອງເຮົາ. ມັນເປັນປະໂຫຍກຄຳເວົ້າທີ່ວ່າທ່ານພໍ່ເພິ່ນໄດ້ເລີ່ມຕົ້ນຢູ່ໃນອັນນາປະໂຫຍກຂອງເພິ່ນນັ້ນເນາະ. ຂ້ານ້ອຍນະ ບໍ່ຮູ້ວ່າພີ່ນ້ອງຄິດແນວໃດ ໃນເມື່ອຂ້ານ້ອຍໄດ້ຍິນຄຳວ່າ ອ້າຍເອີຍ ນ້ອງເອີຍ ຫຼືວ່າພີ່ນ້ອງທີ່ຮັກແພງຂອງຂ້ານ້ອຍເອີຍ, ມັນເປັນຄຳເວົ້າທີ່ອັດສະຈັນໃຈທີ່ສຸດ. ມັນມີຄວາມໝາຍພິເສດພິເສດສຳລັບຂ້ານ້ອຍນະ. ເມື່ອໃດກໍຕາມທີ່ຂ້ານ້ອຍໄດ້ຍິນຫັ້ນນະ, ມັນເຮັດໃຫ້ຂ້ານ້ອຍນະ, ຫົວໃຈຂ້ານ້ອຍນະ ມີແຮງ ແລ້ວກະສະບາຍ, ມີຄວາມຍິນດີໃນສິ່ງເຫຼົ່ານີ້ ທຸກໆເວລາທີ່ຂ້ານ້ອຍໄດ້ຍິນຢູ່ໃນພະຄຳພີ ແລະ ຂ້ານ້ອຍກໍມັກຈະໃຊ້ເຊິ່ງກັນແລະກັນເນາະ. Also, these words are the magnitude of self-worthy among us. It rise up the one who humble, the lowest one, and then it decrease the one who pride in the same level of God eye. Here, nobody is more important than the other. ແລະ ອີກອັນໜຶ່ງພີ່ນ້ອງ, ປະໂຫຍກຄຳເວົ້າສອງອັນນີ້ນະ, ອ້າຍເອື້ອຍນ້ອງເອີຍນີ້ນະ, ມັນເປັນອັນໃດທີ່ວ່າເປັນປະໂຫຍກທີ່ວ່າມັນເປັນບອກຂະໜາດຂອງຄຸນຄ່າໃນໂຕຂອງພວກເຮົາ ພີ່ນ້ອງທີ່ຮັກແພງ. ມັນເຮັດໃຫ້ຜູ້ທີ່ຖ່ອມໂຕລົງ, ຜູ້ທີ່ຮູ້ສຶກວ່າຕົວເອງຫັ້ນຕ່ຳຕ້ອຍທີ່ສຸດຫັ້ນນະ ຂຶ້ນມາເນາະ, ແລ້ວມັນກໍຊ່ອຍໃຫ້ຜູ້ທີ່ວ່າພູມໃຈໃນຕົນເອງ ຫຼືວ່າຍິ່ງທະຍອງຫັ້ນນະ ຕ່ຳລົງມາອີກໜ້ອຍໜຶ່ງ. ແລ້ວສອງຄົນເຮົານີ້ຊິມາຢູ່ໃນທ່າມກາງສະພາບດຽວກັນ, ຢູ່ໃນຄຸນຄ່າດຽວກັນ, ບໍ່ມີຜູ້ໃດສຳຄັນກວ່າຜູ້ໃດໃນຄວາມຮັກຂອງອົງພະເຢຊູຄຣິດເຈົ້າຂອງເຮົາ. Now, I am apologize. I'm not saying this in a way to respect elderly or to the one who came before us. ຂໍໂທດຫຼາຍໆ, ຂ້ານ້ອຍບໍ່ໄດ້ເວົ້າອັນນີ້ເພື່ອວ່າບໍ່ໃຫ້ຄວາມນັບຖືແກ່ບັນດາເຖົ້າແກ່ ຫຼືວ່າຜູ້ທີ່ພະເຈົ້າໄດ້ຊົງຮັບໃຊ້, ໄດ້ຊົງໃຊ້ເພິ່ນມາກ່ອນໜ້າເຮົານີ້ເນາະ. So, in Matthew 23:8 to 10, these words are also emphasized. In Christ Jesus, we are brothers and sisters. We have the only one Father, which is God in heaven. We have the only one teacher, which is our Christ Jesus. In God love, God love us eagerly. and all the same to the believer, I mean, to unbeliever and especially to the believers. ໃນຄວາມຮັກ ຫຼືວ່າໃນສາຍຕາຂອງພະເຈົ້າຂອງເຮົາຫັ້ນນະ ພີ່ນ້ອງທີ່ຮັກແພງ, ພະເຈົ້າຮັກພວກເຮົາ, ບໍ່ວ່າພວກເຮົາຊິເປັນຜູ້ໃດ, ສຳຄັນສ່ຳໃດ, ຮັ່ງມີ, ທຸກຈົນ, ມາຈາກໃສ, ຜິວພັນອັນໃດ, ເປັນຊົນຊາດໃດ, ພີ່ນ້ອງທີ່ຮັກແພງ, ໃນພະເຈົ້າຂອງພວກເຮົາ, ພວກເຮົາມີຄຸນຄ່າເທົ່າທຽມກັນ. ພະເຈົ້າຮັກເຮົາຄືກັນ, ພີ່ນ້ອງທີ່ຮັກແພງ. ທັງຄົນທີ່ເຊື່ອພະອົງແລ້ວ, ທັງຄົນທີ່ບໍ່ທັນເຊື່ອພະອົງກໍດີ ແລະກໍຄົນທີ່ເຊື່ອພະອົງແລ້ວໂດຍສະເພາະເນາະ. So, these are the contents that Paul tried to express to the Galatian believer. Or perhaps I would say to the believer in LLBC. ອັນນີ້ແຫຼະ ພີ່ນ້ອງທີ່ຮັກແພງ, ມັນເປັນແນວຄິດ, ມັນເປັນຄວາມສຳນຶກທີ່ທ່ານປໍພະຍາຍາມຊິສະແດງອອກມາໃຫ້ຜູ້ທີ່ເຊື່ອໃນຄາລາທຽນເວລານັ້ນ ຫຼືວ່າຂ້ານ້ອຍຊິເວົ້າວ່າ ໃຫ້ຜູ້ທີ່ເຊື່ອໃນພະເຈົ້າໃນໂບດວິຫານຂອງພວກເຮົາໃນເວລານີ້ກໍເຊັ່ນດຽວກັນ. Now, second note, if someone, the word if someone, here Paul didn't specify to a specifically person. He wants us to treat another just the same. No favoritism, especially true when we try to restore, I mean, especially true to the restoration brother and sister. ເຮົາສັງເກດຄຳເວົ້າອັນທີສອງ, ປະໂຫຍກອັນທີສອງກໍຄືວ່າ ຖ້າມີຜູ້ໃດຜູ້ໜຶ່ງ, ເຮົາລອງສັງເກດເບິ່ງຄວາມໝາຍຂອງມັນແບບຊີ້, ຂອງທ່ານປໍຫັ້ນນະ, ທ່ານປໍຫັ້ນນະ ເພິ່ນບໍ່ໄດ້ເວົ້າຢ່າງຈະແຈ້ງເຖິງຜູ້ໃດຜູ້ໜຶ່ງໂດຍກົງໃນທີ່ນີ້. ເພິ່ນຕ້ອງການໃຫ້ພວກເຮົາປະຕິບັດຕໍ່ກັນແລະກັນໃຫ້ຄືກັນເບິດ, ບໍ່ຍົກເວັ້ນ, ບໍ່ແມ່ນເຫັນແກ່ໜ້າຜູ້ໃດຜູ້ໜຶ່ງ. ອັນນີ້ມັນສຳຄັນຫຼາຍ, ໂດຍສະເພາະແມ່ນເວລາເຮົາຊິພະຍາຍາມປົວແປງເສີມສ້າງຊຶ່ງກັນແລະກັນໃນ brother and sister ຂອງພວກເຮົານີ້ ພີ່ນ້ອງທີ່ຮັກແພງ. Note a fact. If someone, it also mean a person who live, I mean, a person who just like the rest of us. He had desires, passion, he had need. In fact, he walks, he lived just like we do. Therefore, he faced the temptation. He make a mistake, just like the rest of us. ສັງເກດອີກໜຶ່ງ ພີ່ນ້ອງທີ່ຮັກແພງ, ຄຳເວົ້າທີ່ວ່າ ຖ້າມີຜູ້ໃດຜູ້ໜຶ່ງ, it mean ມັນໝາຍເຖິງວ່າ ບຸກຄົນທີ່ທົ່ວໄປຄືກັນກັບພວກເຮົາແຕ່ລະຄົນນີ້ແຫຼະ ພີ່ນ້ອງທີ່ຮັກແພງ. ບຸກຄົນທີ່ຕ່າງກໍມີແຕ່ຄວາມຕ້ອງການ, ຄວາມໃຝ່ຝັນ, ຄວາມຢາກໄດ້ຢາກດີ. ໃຜກໍລ້ວນແລ້ວແຕ່ຍ່າງ ແລະກໍໃຊ້ຊີວິດຢູ່ໃນໜ້າດິນ, ຢູ່ໃນໂລກນີ້ຄືກັນ. ແລະດ້ວຍເຫດນັ້ນແຫຼະ ເຮົາເອງ ແລະຜູ້ອື່ນເອງ ຈະຕ້ອງໄດ້ປະເຊີນກັບການທົດສອບ, ການທົດລອງຄືກັນ. ພວກເຮົາຊິມີມື້ໜຶ່ງທີ່ເຮົາເຮັດ ທີ່ເຮົາມີຄວາມຜິດພາດ, ຊິມີມື້ໜຶ່ງທີ່ເຮົາລົ້ມລົງ. ພວກເຮົາແຕ່ລະຄົນຊິເປັນຈັ່ງຊັ້ນ. Even though we are trying to live our life not too often to stumble with sin, that is why Paul said, if someone. ເຖິງຢ່າງໃດກໍດີ, ເຖິງຢ່າງໃດກໍດີ, ເຖິງແມ່ນວ່າພວກເຮົາຊິພະຍາຍາມແລ້ວ, ຊິພະຍາຍາມອີກ, ທີ່ພວກເຮົາຊິໃຊ້ຊີວິດ ຊິບໍ່ເຮັດຜິດ ເຮັດຄວາມບາບເນາະ. ແຕ່ເຖິງຢ່າງໃດກໍດີ ຊິມີມື້ໜຶ່ງທີ່ເຮົາຊິຫຼົງຜິດພາດໄປ. ຍ້ອນເຫດນັ້ນແຫຼະ ທ່ານພໍ່ເພິ່ນຈະຄ່ອຍເວົ້າວ່າ ຖ້າຫາກມີຜູ້ໃດເຮັດຜິດ, ຖ້າຫາກມີຜູ້ໃດຜູ້ໜຶ່ງເຮັດຜິດເນາະ ພີ່ນ້ອງເນາະ. ໂຊ ເຮົາຊິສັງເກດອັນທີສາມ the third cut, cut. Here the point to note is this, the word cut. It is interesting. It means to be taken by hand. It means to be taken by surprise, unexpectedly, or not intent, not to committed to. ແລ້ວສັງເກດອັນທີສອງທີ່ທ່ານພໍ່ເພິ່ນເວົ້າຫັ້ນນະ ຄືວ່າ caught ຈັບ ຫຼືວ່າຈັບໄດ້ຄາໜັງຄາເຂົາເນາະ something like that. ມັນມີຄວາມໝາຍທີ່ວ່າໜ້າສົນໃຈເດ້ ພີ່ນ້ອງທີ່ຮັກແພງ. ມັນມີຄວາມໝາຍວ່າຈັບໄດ້ ຫຼືວ່າໂດຍທີ່ເຮົາບໍ່ໄດ້ລະມັດລະວັງໂຕ ຫຼືວ່າ take by the hand ຫຼືວ່າຄາຕີນຄາມືເນາະ by surprise ໂດຍທີ່ວ່າເຮົາບໍ່ໄດ້ຮູ້ໂຕຫັ້ນນະ ໂດຍທີ່ເຮົາບໍ່ນຶກບໍ່ຝັນ ໂດຍທີ່ເຮົາບໍ່ໄດ້ຄາດຄິດມາກ່ອນ ໂດຍທີ່ເຮົາບໍ່ໄດ້ມີຄວາມຕັ້ງໃຈໄວ້ກ່ອນເນາະ ພີ່ນ້ອງເນາະ. ຄວາມໝາຍຄຳວ່າ caught ຫັ້ນນະ it may be by our mistake or it may be by worry or fighting or it may be by burden or undefined ຫຼືວ່າມັນອາດຊິເປັນເພາະວ່າຄວາມຜິດພາດຂອງເຮົາເອງ ຫຼືວ່າອາດຊິເປັນເພາະວ່າການອິດເມື່ອຍອ່ອນເພຍໃນການຕໍ່ສູ້ນັ້ນ ຫຼືວ່າອາດຊິເປັນເພາະວ່າດ້ວຍຄວາມຮູ້ເທົ່າບໍ່ເຖິງການເນາະ ພີ່ນ້ອງເນາະ. So note another word there, sins. ບາບ, ຄວາມບາບ ມັນແມ່ນອີ່ຫຍັງ ພີ່ນ້ອງທີ່ຮັກແພງ? ຄວາມບາບນີ້ນະ ແມ່ນຫຍັງກັນແທ້? What is it, sin? Obviously, we might think of something that obvious, something that's serious, right? ຄຳວ່າຄວາມບາບນີ້ ພີ່ນ້ອງກໍຄິດວ່າ ອາດຈະຄິດໃນແຕ່ສິ່ງອັນໃຫຍ່ໆພຸ້ນແຫຼະເນາະ ຄືວ່າຂ້າຄົນ ຫຼິ້ນຊູ້ or something ທີ່ວ່າມັນໃຫຍ່ໆ ແມ່ນບໍ່ເນາະ? ແຕ່ວ່າ sins is defined as everything that transgression or breaking God law. ແຕ່ວ່າຄວາມບາບນີ້ນະ ພີ່ນ້ອງທີ່ຮັກແພງ, ເຮົາຮັບຮູ້ກັນໃນຂໍ້ພະຄຳພີນີ້ແມ່ນທຸກສິ່ງທຸກຢ່າງທີ່ເຮົາລະເມີດ, ທີ່ເຮົາຝ່າຝືນ, ທີ່ເຮົາຂັດກັບຂໍ້ຄຳສັ່ງ ຫຼືວ່າຄຳສອນຂອງພະເຈົ້ານັ້ນເນາະ ພີ່ນ້ອງເນາະ. Here also, Paul didn't specify what kind of sin, a type, shape, size, colors, you know, of sins, or to who especially. ໃນທີ່ນີ້ກໍເຊັ່ນດຽວກັນ, ທ່ານພໍ່ຫັ້ນນະ ເພິ່ນກໍບໍ່ໄດ້ເວົ້າເຈາະຈົງ ແລະ ກໍກະຈ່າງແຈ້ງວ່າ ມັນເປັນຄວາມຜິດບາບຊະນິດໃດ, ຂະໜາດໃຫຍ່ສ່ຳໃດ, ນ້ອຍໃຫຍ່ສ່ຳໃດ, ເພິ່ນກໍບໍ່ໄດ້ເວົ້າວ່າສີຂອງມັນ ຫຼືວ່າອັນໃດອັນໜຶ່ງກ່ຽວກັບຄວາມຜິດບາບ, ເພິ່ນເວົ້າແບບທົ່ວໄປເນາະ. It can be anything. So, a note for our application at this point is this. A true brother, sister, a true Christian brother and sister can be caught by a sin. We still can be very, very, and we still can make a mistake. Okay? ມີອັນໜຶ່ງທີ່ວ່າເຮົາສາມາດຍອມຮັບໄດ້ ແລ້ວກະໄປຮັບໃຊ້ ເອົາໄປນຳໃຊ້ຢູ່ໃນຊີວິດເຮົານີ້ ກໍຄືວ່າ ເຖິງແມ່ນວ່າອ້າຍເອື້ອຍນ້ອງທີ່ເປັນຄຣິສຕຽນທີ່ແທ້ຈິງຂອງເຮົາເນາະ ກໍຍັງຊິມີເວລາໜຶ່ງທີ່ເຂົາເຈົ້າຊິຫຼົງເຮັດຜິດ caught in a sin ກໍຍັງຊິມີມື້ໜຶ່ງທີ່ພວກເຮົາຊິເມື່ອຍ ອິດອ່ອນເພຍ ຈາກທີ່ເຮົາຮັບໃຊ້ວຽກງານຂອງພະອົງເຈົ້ານັ້ນ. ພວກເຮົາຊິມີມື້ໜຶ່ງທີ່ເຮົາຍັງຊິເຮັດຄວາມຜິດບາບ ຫຼືວ່າຍັງຊິມີຄວາມຜິດພາດຢູ່. ພີ່ນ້ອງເຫັນດີກັບສິ່ງເຫຼົ່ານີ້ບໍ່? ຫຼືວ່າມີຜູ້ໃດ can swear or stand up and say, "I will never ever sin or stumble or worry again"? Don't even try to. So, likewise, in the line of our duty, we all stumble. We all facing the oppositions, difficult duty. If we, or if me or you don't get help or don't receive help, our task will become burdens. ເຊັ່ນດຽວກັນ ພີ່ນ້ອງທີ່ຮັກແພງ, ໃນພາລະ ໃນວຽກງານການຮັບໃຊ້ຂອງພະເຈົ້າຂອງພວກເຮົາ, ຖ້າຫາກພວກເຮົາຫາກບໍ່ໄດ້ຮັບການຊ່ອຍເຫຼືອ, ຖ້າເຮົາຫາກບໍ່ຊອກຫາການຊ່ອຍເຫຼືອ, ວຽກງານການຮັບໃຊ້ຂອງພວກເຮົາຫັ້ນນະ ມັນກໍຊິກາຍມາເປັນພາລະໄດ໋ພີ່ນ້ອງ, ແທນທີ່ ມັນກໍຊິກາຍມາເປັນພາລະຂອງເຮົາ. So, doing God works shouldn't be a burden, at least to me anyway. It should be a joyful responsibility in our life. ພີ່ນ້ອງທີ່ຮັກແພງ, ບໍ່ຮູ້ວ່າພີ່ນ້ອງຄິດແນວໃດ, ສຳລັບຂ້າພະເຈົ້າແລ້ວ ວຽກງານການຮັບໃຊ້ຂອງພະເຈົ້າຂອງເຮົາຫັ້ນນະ ມັນບໍ່ຄວນຊິເປັນພາລະຂອງເຮົາ, ມັນຄວນຊິເປັນວຽກງານທີ່ເຮົາຊົມຊື່ນຍິນດີ ແລະ ເຮົາກໍຍິນດີຊິຮັບໃຊ້ຂອງພະເຈົ້າເຮົາ ແມ່ນບໍ່? Right? So, next, you who live by the Spirit should restore that person gently. May I ask you, who is it that live by the Spirit that Paul are talking about here? ຂ້ານ້ອຍຂໍຖາມພວກທ່ານທັງຫຼາຍແດ່, ແມ່ນໃຜລະ ທີ່ທ່ານປໍເພິ່ນກຳລັງເວົ້າຢູ່ນີ້ວ່າ ໃຊ້ຊີວິດຢູ່ໃນພະວິນຍານບໍລິສຸດຂອງພະເຈົ້າຂອງພວກເຮົາ? Think for a moment. It is I and you, or we are the one who believe in Christ. So then, how can we tell that we are indeed live in the Spirit of God? ຂ້ານ້ອຍວ່າກໍແມ່ນເຮົານີ້ແຫຼະ ຜູ້ທີ່ເຊື່ອ ແລະ ກໍຕິດຕາມພະເຢຊູຄຣິດເຈົ້ານີ້ແຫຼະ ພີ່ນ້ອງເອີຍ, ທີ່ເຮົາໃຊ້ຊີວິດຢູ່ໃນພະວິນຍານບໍລິສຸດເຈົ້າ. ຄັນຊັ້ນເຮົາຊິສາມາດໝັ້ນໃຈໄດ້ແນວໃດວ່າເຮົານີ້ນະ indeed ໃຊ້ຊີວິດຢູ່ໃນພະວິນຍານຂອງພະວິນຍານບໍລິສຸດເຈົ້າແທ້ໆ? In Galatians chapter 5:22-23 tell us plainly about the fruit of Spirit, that is love, joy, peace, patience, kindness, goodness, faithfulness, gentleness, and self-control. ຢູ່ໃນພະຄຳພີກາລາເຕຍ 5:22 ບົດທີ 5 22 ຂໍ້ທີ 23 ໄດ້ບອກພວກເຮົາຢ່າງກະຈ່າງແຈ້ງ, ຢ່າງເຂົ້າໃຈງ່າຍໆ ເຖິງໝາກຜົນຂອງພະວິນຍານບໍລິສຸດເຈົ້ານັ້ນ ມັນແມ່ນຫຍັງເນາະ? ນັ້ນກໍຄືຄວາມຮັກ, ພີ່ນ້ອງ, ຄວາມຮັກນີ້ຂຶ້ນໜ້າກ່ອນເລີຍ. ຄວາມຊົມຊື່ນຍິນດີ, ສັນຕິສຸກ, ຄວາມອົດທົນດົນນານ, ຄວາມດີ kindness ແລ້ວກໍຄວາມ kindness and goodness ອັນດຽວກັນນະພີ່ນ້ອງເນາະ. ແລ້ວກໍຄວາມສັດຊື່ ແລ້ວກໍຄວາມອ່ອນໂຍນສຸພາບ ແລະກະຄວາມທີ່ວ່າເຮົາສາມາດຄວບຄຸມສະຕິຕົວເອງເນາະ. Especially this little piece of meat that flexible ອັນນີ້ນະພີ່ນ້ອງ a little piece of meat that have no bone. Sometimes even myself have facing, like, it's hard to control this little piece of tongue. ພີ່ນ້ອງທີ່ຮັກແພງ, ມີຕອນຊີ້ນຕອນໜຶ່ງທີ່ວ່າມັນບໍ່ມີກະດູກນີ້ນະ, ໂຕນີ້ແຫຼະພີ່ນ້ອງທີ່ເຮົາຊິພະຍາຍາມອັນນະ control ມັນຫັ້ນນະ ໄວ້ໃຫ້ໄດ້ ໄວ້ໃຫ້ໄດ້ໃຫ້ດີເນາະພີ່ນ້ອງເນາະ. They are the spirit. These are the spirit that we should have toward one another, brothers and sisters. Now, not just trying to live by them, but it's to act on them. ອັນນີ້ແຫຼະແມ່ນສິ່ງທີ່ພວກເຮົາຄວນຊິມີ, ມັນຄວນເປັນຄຸນນະສົມບັດຂອງພວກເຮົາ, ຄວນຊິມີຢູ່ໃນຈິດວິນຍານ, ຢູ່ໃນໂຕຂອງເຮົາ, ໃນຊີວິດຂອງເຮົາ, ສະແດງອອກຕໍ່ຊຶ່ງກັນແລະກັນເນາະ. ບໍ່ແມ່ນວ່າພະຍາຍາມຊິມີຢູ່ໃນຊີວິດເຮົາຊື່ໆເທົ່ານັ້ນ, ແຕ່ວ່າເຮົາຕ້ອງເຮັດຫຼາຍກວ່າຫັ້ນ, ຄືໃຫ້ມັນສະແດງອອກມາເນາະ. It's not important that you have it, but don't act it out. But it is important that you don't have it, but you are trying to live and act on it. ພີ່ນ້ອງລອງຄິດດູແມ, ເຮົາອາດຈະຖາມຕົວເອງວ່າ ໂອ້ ຂ້ອຍມີເບິດແລ້ວ ທັງແປດທັງເກົ້າອັນທີ່ອ່ານມານີ້, ແຕ່ວ່າເຮົາບໍ່ສະແດງມັນອອກ, ເຮົາບໍ່ໃຊ້ມັນ, ມັນຊິມີຄຸນປະໂຫຍດອັນໃດ? ແທນທີ່ວ່າເຮົາມີພຽງແຕ່ສອງສາມອັນ, ອັນອື່ນເຮົາບໍ່ມີ, ແຕ່ເຮົາພະຍາຍາມທີ່ວ່າເຮົາຊິເອົານີ້ຂຶ້ນມາທ່ອງໃສ່ຈິດໃຈເຮົາ, ແລ້ວເຮົາພະຍາຍາມຊິສະແດງ, ຊິໃຊ້ຊີວິດຂອງເຮົາອອກມາໃນສິ່ງພະວິນຍານເຫຼົ່ານີ້ນະ ພີ່ນ້ອງທີ່ຮັກແພງ. ອັນນີ້ນີ້ແຫຼະ ມັນສຳຄັນກວ່າເຮົາມີແລະເຮົາບໍ່ໃຊ້ມັນຕ່າງຫາກ ພີ່ນ້ອງທີ່ຮັກແພງ. So, the next one, short little word, gentle, gently, or even better, gentleness. ອັນຕໍ່ໄປ, ຄຳເວົ້າສັ້ນໆທີ່ວ່າ ດ້ວຍຄວາມສຸພາບອ່ອນໂຍນ, ຫຼືວ່າຊິເວົ້າໃຫ້ມັນດີທີ່ສຸດ ຄືວ່າ ດ້ວຍຄວາມສຸພາບອ່ອນໂຍນທີ່ສຸດ. Secondly, we need to approach our brothers and sisters in spirit of gentleness. Oh, how desperately this charge is needed, my friend. ອັນທີສອງເປັນອັນສຳຄັນຄືກັນ ພີ່ນ້ອງທີ່ຮັກແພງ. We need ພວກເຮົາຈຳເປັນຈະຕ້ອງເຂົ້າຫາອ້າຍເອື້ອຍນ້ອງຂອງເຮົາຫັ້ນນະ ດ້ວຍພະວິນຍານແຫ່ງຄວາມອ່ອນໂຍນສຸພາບ, ຄວາມເມດຕາ, ຄວາມອ່ອນໂຍນສຸພາບ ພີ່ນ້ອງທີ່ຮັກແພງ. ພີ່ນ້ອງລອງຄິດເບິ່ງແມ, ອັນນີ້ນີ້ນະ ມັນສຳຄັນຫຼາຍແທ້ໆໃດ໋ ໃນການທີ່ເຮົາຊິປົວແປງ ຫຼືວ່າຊ່ອຍເຊິ່ງກັນແລະກັນຫັ້ນນະ. But too often, what is displayed in spirit is a spirit of hardness, rejection, criticism, or disrespect. ແທນທີ່ຈະເປັນຢ່າງນັ້ນ ພີ່ນ້ອງທີ່ຮັກແພງ, ສ່ວນຫຼາຍແລ້ວເຮົາເຫັນຫັ້ນນະ ການສະແດງອອກມາຂອງຜູ້ອື່ນ ຫຼືວ່າຂອງເຮົາເອງຫັ້ນນະ ເປັນຕາໜ້າອາຍເດ້ພີ່ນ້ອງ. ການແຂງກະດ້າງ, ການບໍ່ຍອມຮັບຊຶ່ງກັນແລະກັນ, ວິພາກວິຈານ, ເຮົາບໍ່ນັບຖືຄວາມສຳຄັນທີ່ວ່າການເປັນອ້າຍເອື້ອຍນ້ອງກັນ, ການເປັນເພື່ອນຮ່ວມງານກັນຫັ້ນ ພີ່ນ້ອງທີ່ຮັກແພງ. How sinful we are, how sinful I am sometimes when I think of it. However, the spirit of rejection is not what the scripture is telling us the believer to show. The scripture is saying to approach brother in gentleness, to be tender, warm, loving, and caring. Pause right there. ຢ່າງໃດກໍດີ ພີ່ນ້ອງທີ່ຮັກແພງ, ພະວິນຍານຂອງການບໍ່ຍອມຮັບ, ຂອງການນິນທາຕ່າງໆເນາະ, wrong attitude ມັນເປັນອັນໃດທີ່ວ່າຂໍ້ພະຄຳພີຂອງພະເຈົ້າບໍ່ໄດ້ບອກເຮົາ, ມັນເປັນອັນໃດທີ່ວ່າກົງກັນຂ້າມກັບຄຳສັ່ງສອນຂອງພະເຈົ້າຂອງພວກເຮົາ. ພະຄຳພີບອກສອນເຮົາຢ່າງຈະແຈ້ງວ່າ ພວກເຮົາຈະຕ້ອງເຂົ້າຫາເຊິ່ງກັນແລະກັນ ດ້ວຍຄວາມອ່ອນໂຍນສຸພາບ, ດ້ວຍຄວາມອ່ອນໄຫວ, ດ້ວຍຫົວໃຈທີ່ອ່ອນໂຍນ, ດ້ວຍຄວາມຮັກ ແລະກະດ້ວຍຄວາມທະນຸຖະໜອມເຊິ່ງກັນແລະກັນ. Just kinda think for a moment. Recently, do we have anything like that or anything at all that's conflicted, you know, to this that we are saying here? ພີ່ນ້ອງລອງຄຶດເບິ່ງດູ, ຄຶດຫຼິ້ນໆ. ແທນທີ່ວ່າຊິເປັນທີ່ວ່າພວກເຮົາເວົ້າກັນມານີ້ນະ, ເຮົາເຄີຍຄຶດບໍ່ດີແນວໃດແນວໜຶ່ງກັບຜູ້ໃດຜູ້ໜຶ່ງ, ແລ້ວເຮົາເຫັນຜູ້ໃດຜູ້ໜຶ່ງທີ່ວ່າເຮັດຄວາມຜິດພາດ ຫຼືວ່າຫາກໍກັບຄືນມາຫາພະເຈົ້າ, ເຮົາຄຶດດີກັບເຂົາເຈົ້າບໍ່ ຫຼືວ່າເຮົາມອງຂ້າມໃນສິ່ງເຫຼົ່ານັ້ນ? Here, I urge you to discuss his problem or her problem. Yes, you heard me right. Discuss. Now, but with him or her though, not with the other. ແມ່ນແລ້ວ ພີ່ນ້ອງທີ່ຮັກແພງ, ພີ່ນ້ອງໄດ້ຍິນຂ້ານ້ອຍເວົ້າຖືກແລ້ວວ່າ ເຮົາຄວນຊິໂອ້ລົມ ສົນທະນາໃນບັນຫາຂອງອ້າຍຂອງນ້ອງເຮົາ, ແຕ່ວ່າເຮົາລົມ ຫຼືວ່າເຮົາສົນທະນາກັບຜູ້ນັ້ນໃດ໋, ບໍ່ແມ່ນເຮົາຊິເອົາບັນຫາຂອງຜູ້ນີ້ ແລ້ວເຮົາໄປສົນທະນາກັບຜູ້ນັ້ນ. ອັນນັ້ນມັນບໍ່ແມ່ນວ່າການສົນທະນາ ຫຼືວ່າເປັນຄວາມຫວັງດີຂອງເຮົາໃດ໋. ເຮົາເອີ້ນວ່າເປັນການເວົ້າຂວັນ, ເປັນການໃສ່ຮ້າຍປ້າຍສີໄດ໋ຫັ້ນນະ ພີ່ນ້ອງທີ່ຮັກແພງ. If you have been doing that lately, try not to do that anymore. It's not pleasing God. ຄັນຫາກພວກເຮົາຫາກເຄີຍເຮັດນີ້ເປັນການຊິນເຄີຍລະ, ໃຫ້ເຮົາຮຽນເຊົາຊະ, ເພາະວ່າມັນບໍ່ເປັນການສັນລະເສີນພະນາມພະເຈົ້າຂອງພວກເຮົາເນາະ ພີ່ນ້ອງເນາະ. So, this is conflict of what the Bible is trying to teach us in your brother action. Well, let me put it this way. If your brother action is bothering you or offend you so much, sometimes you can't even sleep at night, but you then don't have the courage, don't have the what it take to cure or to talk to him, you know, then you should not speak at all about that issue. You could, I mean, you should keep it to yourself. For this, it would be better for yourself and your brothers and sister. ຂ້ານ້ອຍຊິເວົ້າໜ້ອຍໜຶ່ງແບບຊີ້ ໃນທ່າມກາງພວກເຮົາ ຫາກມີເຫດການ ຫຼືວ່າການກະທຳຂອງພີ່ນ້ອງຂອງເຮົາຜູ້ໃດຜູ້ໜຶ່ງ ມັນລະເຄືອງຫູເຄືອງຕາເຮົາ, ມັນລະເຮັດໃຫ້ເຮົາຄຶດນຳຫຼາຍແທ້ໆຫັ້ນນະ, ແຕ່ວ່າເຮົາສຳພັດບໍ່ມີຄວາມກ້າຫານ ຫຼືວ່າບໍ່ຮູ້ວິທີຊິໄປເວົ້າກັບຜູ້ນັ້ນຫັ້ນນະ. ຄັນຖ້າຢ່າງນັ້ນນະ ພີ່ນ້ອງຫັ້ນບໍ່ຕ້ອງເວົ້າເລີຍສະດີກ່ອນ ໃນສິ່ງທີ່ວ່າຫັ້ນນະ ຝັງໄວ້ຢູ່ໃນຈິດໃຈຂອງເຮົາຫັ້ນແຫຼະເນາະ. ນີ້ກໍເພື່ອວ່າມັນຊິເປັນຜົນດີສຳລັບເຮົາເອງ ແລະກໍອ້າຍເອື້ອຍນ້ອງຂອງເຮົາຫັ້ນແຫຼະ. ພີ່ນ້ອງລອງຄິດເບິ່ງແມ. You think it is good that you feel good about it when you gossiping, spread the rumor about brother and sister mistake, and then the other person that listening to you, you think that they're gonna pleased with it or happy for who you are? ພີ່ນ້ອງລອງຄິດເບິ່ງແມ. ຖ້າຫາກວ່າເຮົາຫາກໄດ້ລະບາຍເນາະ ຄວາມອອກມາ this is what ເປັນສິ່ງທີ່ພວກເຮົາຢາກເຮັດ and then ເຮົາໄດ້ເວົ້າໄປແລ້ວ ເຮົາສະບາຍໃຈແລ້ວ. ບັດນີ້ພີ່ນ້ອງລອງຄິດເບິ່ງດູ ຜູ້ທີ່ວ່າໄດ້ຍິນເຮົາ ນັ່ງຟັງເຮົາຫັ້ນນະ ເຂົາຊິຄິດວ່າເຮົານີ້ນະ ຜູ້ທີ່ວ່າເປັນຜູ້ໃຫຍ່ ເປັນຜູ້ທີ່ວ່າເອີ້ນວ່າເຮົາເປັນຂ້າໃຊ້ຂອງພະອົງເຈົ້າແລ້ວຫັ້ນນະ ເວົ້າຂວັນ ເວົ້າອັນນີ້ຕໍ່ໝູ່ ຕໍ່ຜູ້ນັ້ນນະ ແລ້ວເຂົາເຈົ້າຊິຄິດຈັ່ງໃດກັບເຮົາ? ເຂົາຊິເຊື່ອໃຈເຮົາບໍ່ ໃນເມື່ອເວລາທີ່ວ່າເຂົາເຈົ້າມີບັນຫາ ເຂົາເຈົ້າຊິປຶກສານຳເຮົາບໍ່? I don't think so. So to me at least ຂ້ານ້ອຍຄິດວ່າບໍ່ ຂ້ານ້ອຍເອງກໍຄືກັນ ຊິບໍ່ໄປຫາຜູ້ນັ້ນດອກ. ຂ້ານ້ອຍຊິເອົາບັນຫາຂ້ານ້ອຍໄປລົມກັບຜູ້ນີ້ຈັ່ງໃດ? ໄປປຶກສາເພິ່ນຈັ່ງໃດ? ໃນເມື່ອເພິ່ນເອງກໍຈົ່ມຂວັນເລື່ອງຂອງຜູ້ອື່ນອີກ. So this is become a serious problem among Asian people, including myself, by the way. So go on, watch yourself, or you may be tempted. Watch yourself. This is a warning for you to be careful, for you can be tempted or caught in the sin too. This is a crucial point of all believer. I mean, for all the believer can be tempted all kind of sins, said in 1 Corinthians chapter 10 verse 13. We're not gonna read it. ຄຳວ່າໃຫ້ສັງເກດຕົວເອງ ຫຼືວ່າໃຫ້ເບິ່ງຕົວເອງ ນີ້ມັນເປັນຄຳເຕືອນໃຫ້ພວກເຮົາໄດ້ມີສະຕິເນາະ ເພື່ອວ່າພວກເຮົາເອງກໍເຊັ່ນດຽວກັນ ສາມາດປະເຊີນກັບການທົດສອບ ການທົດລອງໃນຄວາມຜິດບາບເຊັ່ນດຽວກັນ. ແລະກໍອັນນີ້ມັນເປັນຈຸດສຳຄັນເດ້ພີ່ນ້ອງແຮງ ມັນເປັນຈຸດສຳຄັນທີ່ພວກເຮົາຄວນຊິໄດ້ລະມັດລະວັງເນາະພີ່ນ້ອງເນາະ. So all these things, gossiping, rejecting, criticizing, slander of your fallen brothers and sisters is also called sin. You can be tempted by all this. Therefore, we are, yeah, stop right there for now. ໃນການທີ່ວ່າເຮົາບໍ່ຍອມຮັບ, ເຮົາເວົ້າຂວັນນິນທາ, ເຮົາຕັດສິນ, ເຮົາໃສ່ຮ້າຍປ້າຍສີໃນອ້າຍເອື້ອຍນ້ອງຂອງເຮົາທີ່ວ່າກະທຳຄວາມຜິດບາບນັ້ນນະ, ອັນນີ້ແຫຼະພີ່ນ້ອງ ທີ່ວ່າທ່ານພໍ່ເພິ່ນໝາຍເຖິງນີ້ນະ watch ທີ່ວ່າເພິ່ນບອກໃຫ້ເຮົາວ່າ ໃຫ້ເຕືອນໃຫ້ເຮົາວ່າ ໃຫ້ເຮົາຕ້ອງໄດ້ລະມັດລະວັງໂຕ, ຢ່າສູ່ຟ້າວຕັດສິນໃຈ, ຢ່າສູ່ເຮັດໃນສິ່ງເຫຼົ່ານີ້ຫັ້ນນະ ພີ່ນ້ອງທີ່ຮັກແພງ. Therefore, we are to love and help our fallen brothers, just like we would want or we would love to be loved and helped by another. ດ້ວຍເຫດສະນັ້ນແຫຼະ ພີ່ນ້ອງທີ່ຮັກແພງ, ເຮົາສົມຄວນທີ່ຈະຊ່ອຍເຫຼືອຊຶ່ງກັນແລະກັນດ້ວຍຄວາມຮັກ ໃຫ້ແກ່ອ້າຍເອື້ອຍນ້ອງຂອງເຮົາທີ່ວ່າລົ້ມລຸກຄຸກຄານນັ້ນນະ ໃນທຳນອງທີ່ວ່າເຮົາເອງກໍຕ້ອງການຢາກໄດ້ສິ່ງເຫຼົ່ານັ້ນຄືກັນຕໍ່ເຮົາ ໃນເມື່ອເວລາເຮົາຫາກພົບກັບບັນຫາຫຍຸ້ງຍາກ. The word watch, yeah, again, it is a warning. It means to be careful yourself. It means to look after yourself, think about yourself, and to give all attention to yourself of how to or how your attitude should be to another. Here again, ອີກບ່ອນໜຶ່ງ ເພິ່ນໄດ້ຂະຫຍາຍຄວາມວ່າ ກ່ອນເຮົາຊິເວົ້າຫຍັງ ກ່ອນເຮົາຊິຄິດຫຍັງຫັ້ນນະ ໃຫ້ເຮົາຄິດເຖິງສະພາບຕົວເອງກ່ອນ. ຄຳເວົ້າເຮົາຊິເວົ້າອອກໄປຫັ້ນ ເຮົາຄິດໜ້າຄິດຫຼັງ ຄິດດີໆກ່ອນເນາະ ພີ່ນ້ອງເນາະ ເພື່ອວ່າເມື່ອເວລາເຮົາເວົ້າອອກໄປແລ້ວ ເຮົາຊິບໍ່ຄິດກິນແໜງເນາະ ພີ່ນ້ອງເນາະ. ຂ້ານ້ອຍເຄີຍໄດ້ຍິນ ຈື່ໄດ້ຄຳເວົ້າຂອງຄົນລາວເຮົາ ເພິ່ນວ່າ ນ້ຳລາຍທີ່ເຮົາຖົ່ມອອກໄປແລ້ວຫັ້ນນະ ເຮົາສາມາດເລຍກິນຄືນ ເອົາຄືນເຂົ້າມາບໍ່ໄດ້ ພີ່ນ້ອງ. So that is so true. If we are not to, it is a real possibility to be tempted by our own action. ພີ່ນ້ອງທີ່ຮັກແພງ, ຖ້າເຮົາບໍ່ລະມັດລະວັງແທ້ໆຫັ້ນນະ, ມັນສາມາດເປັນໄປໄດ້ງ່າຍໆອີ່ຫຼີໄດ໋ ທີ່ເຮົາຊິຖືກທົດລອງຜ່ານການກະທຳ, ການຄຳເວົ້າຂອງພວກເຮົານະພີ່ນ້ອງ. ໂສ ຄັນເຮົາບໍ່ລະມັດລະວັງນີ້ ມັນເປັນໄປໄດ້ງ່າຍອີ່ຫຼີ. If we are really consider this matter, then we will reach out in love, in gentleness, to help our fallen brothers and sisters. We must help them. It is our duty. ຖ້າເຮົານຶກເຖິງ ຫຼືວ່າທົບທວນໃນສິ່ງເຫຼົ່ານີ້ໃຫ້ຄັກໆຫັ້ນນະພີ່ນ້ອງ, ແນ່ນອນຫົວໃຈຂອງເຮົາກໍຊິເດ່ມືອອກໄປຊ່ອຍພີ່ນ້ອງເຮົາດ້ວຍຄວາມຮັກ, ດ້ວຍຄວາມອ່ອນໂຍນເນາະພີ່ນ້ອງເນາະ. ເຮົາຈຳເປັນອີ່ຫຼີທີ່ຈະຕ້ອງໄດ້ຊ່ອຍເຫຼືອເຊິ່ງກັນແລະກັນ ພີ່ນ້ອງເອີຍ, ເພາະວ່າມັນເປັນໜ້າທີ່ຂອງເຮົາເນາະພີ່ນ້ອງເນາະ. ຖ້າເຮົາຫາກບໍ່ຊ່ອຍກັນແລ້ວ ແມ່ນໃຜຊິມາຊ່ອຍເຮົາ? ພະເຈົ້າໃຊ້ເຮົາແຕ່ລະຄົນນີ້ແຫຼະພີ່ນ້ອງ ຊ່ອຍເຊິ່ງກັນແລະກັນນະເນາະ. Therefore, we are also subject to be caught and in a stumble, weary and fallen. ເພາະເນື່ອງຈາກວ່າພວກເຮົາເອງ ຕາບໃດທີ່ເຮົາຍັງມີຊີວິດຢູ່ຫັ້ນນະພີ່ນ້ອງ, ພວກເຮົາກໍຊິມີມື້ໜຶ່ງ, ອາດຈະມີມື້ໜຶ່ງທີ່ເຮົາຊິລົ້ມລຸກກຸກຄານ, ເຮົາອາດຊິມີຂໍ້ຜິດພາດໃນຊີວິດຂອງເຮົາເນາະພີ່ນ້ອງເນາະ. ແລ້ວເຮົາກໍຄວນຊິຫວັງຢ່າງຍິ່ງວ່າ ໂອ້ ຫວັງວ່າພີ່ນ້ອງອ້າຍນ້ອງເຮົາ, ເຮົາກັບໄປໂບດນີ້ ເຂົາເຈົ້າກໍຄືຈະວ່າຊິຮັກເຮົາຄືເກົ່າເນາະ ຫຼືວ່າເຂົາເຈົ້າຊິເວົ້າຂວັນເຮົາບໍ່? This kind of thinking ເນາະພີ່ນ້ອງເນາະ. In conclusion, word two, carry each other's burden. In this way, you will fulfill the law of Christ. ໃນຂໍ້ທີສອງ ຈົ່ງຊ່ອຍຮັບພາລະໜັກຂອງກັນແລະກັນ. ຖ້າເຮັດດັ່ງນີ້, ພວກເຈົ້າກໍຈະປະຕິບັດຕາມກົດບັນຍັດຂອງອົງພະເຢຊູຄຣິດເຈົ້າ. Reason is not because it is the instruction to help one another, but it's also to glorify God, is to glorify, is to express our gratitude to our Father, and is also to help our brothers and sisters fulfill the law of His, you know, of our Christ law. ເຫດຜົນບໍ່ແມ່ນເພາະວ່ານີ້ມັນເປັນການແນະນຳຂອງທ່ານພໍ່ ທີ່ເຮົາຈຳເປັນຈະຕ້ອງຊ່ອຍເຫຼືອເຊິ່ງກັນແລະກັນ. ອັນທີ່ຍິ່ງໃຫຍ່ໄປກວ່ານີ້ຄືເພື່ອວ່າເຮົາຈະໄດ້ສັນລະເສີນພະເຈົ້າພະບິດາຂອງເຮົາ. ເຮົາຊິໄດ້ມີການສະແດງອອກໃນສິ່ງທີ່ເຮົາຮັກພະເຈົ້າຕໍ່ກັບເພື່ອນບ້ານຂອງພວກເຮົາ, ເພື່ອວ່າພັນທະກິດຂອງພະເຈົ້າຂອງເຮົາໃນຊີວິດຂອງຜູ້ນັ້ນນະ ຈະສຳເລັດເນາະ ພີ່ນ້ອງເນາະ. So you might have question, you might wondering, what is the law of Christ? What is the law of Christ? In John chapter 13, verse 34 to 35, tell us, Jesus have given us a new law, new command, is to love one another as He had loved us. So we must love one another, not just by word, but with our action, our action too. ພີ່ນ້ອງອາດຊິຖາມວ່າ ກະຊັ້ນກົດບັນຍັດໃໝ່ຂອງພະເຢຊູຄຣິດເຈົ້າຂອງເຮົາຫັ້ນ ມັນແມ່ນອີ່ຫຍັງຊັ້ນນະ? ຢູ່ໃນພະຄຳພີໂຢຮັນ 13 ຂໍ້ທີ 34 ຫາ 35 ໄດ້ບອກພວກເຮົາຢ່າງຈະແຈ້ງວ່າ ພະເຢຊູຄຣິດເຈົ້າໄດ້ມອບກົດບັນຍັດ, ໄດ້ມອບຂໍ້ຄຳສັ່ງໃໝ່ໃຫ້ແກ່ພວກເຮົາໃນເວລານີ້. ນັ້ນກໍຄື ໃຫ້ພວກເຮົາຮັກຊຶ່ງກັນແລະກັນ, ທະນຸຖະໜອມຊຶ່ງກັນແລະກັນ, ໃຫ້ຄືກັນກັບພະເຢຊູຄຣິດເຈົ້າໄດ້ຊົງກະທຳແກ່ເຮົາແລ້ວ, ພີ່ນ້ອງທີ່ຮັກແພງ. By doing this, everybody, I mean, everyone will know that we are his disciple. ພີ່ນ້ອງທີ່ຮັກແພງ, ຂ້ານ້ອຍມາເຫັນຄວາມຮັກຂອງພີ່ນ້ອງ, ການເວົ້າຈາຂອງພີ່ນ້ອງມີຊຶ່ງກັນແລະກັນ ໃນເມື່ອເວລາຂ້ານ້ອຍມາພົບພີ່ນ້ອງໃນປີທຳອິດ back in 1997. ຂ້ານ້ອຍ ສິ່ງທີ່ປະທັບໃຈຂ້ານ້ອຍທີ່ສຸດຫັ້ນນະ ຢາກເຮັດໃຫ້ຂ້ານ້ອຍຮູ້ຈັກກັບພະເຈົ້າຂອງພວກພີ່ນ້ອງທີ່ພີ່ນ້ອງສັນລະເສີນ ກໍຄືການເວົ້າຈາ, ຄວາມຮັກທີ່ພີ່ນ້ອງມີໃຫ້ຊຶ່ງກັນແລະກັນນັ້ນແຫຼະ. ຂ້ານ້ອຍໄດ້ສຳຜັດສິ່ງເຫຼົ່ານັ້ນ. So ຂ້ານ້ອຍຮູ້ວ່າພວກທ່ານແມ່ນຜູ້ທີ່ແມ່ນຄຣິສຕຽນ. Something special about us. ເພາະສະນັ້ນແຫຼະ ຖ້າເຮົາຫາກຮັກຊຶ່ງກັນແລະກັນ, ເຮົາສະແດງອອກຊຶ່ງກັນແລະກັນ, ຄົນທັງໂລກ, ຄົນທີ່ບໍ່ຮູ້ຈັກຂ້າພະເຈົ້າ, ພວກເຮົາຊິຮູ້, ເພິ່ນຊິຮູ້ວ່າເຮົາເປັນຄຣິສຕຽນ, ເປັນໄພ່ພົນຂອງອົງພະຜູ້ເປັນເຈົ້າ. And then the second question in this conclusion is this: How can just little simple word love can fulfill the law of Christ? You may think. ແລ້ວຄວາມຄິດອັນທີສອງທີ່ຂ້ານ້ອຍຢາກຖາມກໍຄືວ່າ ພີ່ນ້ອງອາດຊິສົງໄສວ່າ ຄຳເວົ້າສັ້ນໆນີ້ນະ ມັນຊິເຮັດໃຫ້ພະລາຊະກິດຂອງພະເຈົ້າສຳເລັດຜົນໄດ້ແນວໃດເນາະ? That is because the law of Christ is the ministry of love, of his love. His love bring peace in spirit and in salvation and salvation. ນັ້ນກໍເພາະວ່າການປ່າວປະກາດເລື່ອງລາວຂອງອົງພະເຢຊູຄຣິດເຈົ້າຂອງເຮົາຫັ້ນນະພີ່ນ້ອງ, ບໍ່ແມ່ນແນວອື່ນໃດ. ເຮົາປ່າວປະກາດຄວາມຮັກອັນຍິ່ງໃຫຍ່ບໍລິສຸດຂອງພະອົງເຈົ້ານັ້ນຕ່າງຫາກ ພີ່ນ້ອງທີ່ຮັກແພງ. ຄວາມຮັກຂອງພະອົງນຳຄວາມສັນຕິສຸກມາໃນຈິດໃຈຂອງເຮົາ, ນຳຄວາມລອດພົ້ນມາແກ່ຊີວິດຂອງພວກເຮົາເນາະ ພີ່ນ້ອງເນາະ. ລອງຄິດເບິ່ງແມ, think about this. Christ gave and sacrificed himself to reach out to man. He took the man's sins for man. I mean, he took the sins of man for man. If that is not what you call love, and I technically don't know what it is. ພີ່ນ້ອງລອງຄິດເບິ່ງແມ, ພະເຢຊູຄຣິດເຈົ້າຫັ້ນນະ ໄດ້ສິ້ນພະຊົນ, ໄດ້ມອບຊີວິດຂອງພະອົງເພື່ອພວກເຮົາເນາະ, ດ້ວຍຄວາມທົນທຸກທໍລະມານ. ຖ້າຫາກພີ່ນ້ອງບໍ່ເອີ້ນສິ່ງເຫຼົ່ານີ້ວ່າແມ່ນຄວາມຮັກ, ພີ່ນ້ອງຊິເອີ້ນວ່າແມ່ນຫຍັງຊັ້ນນະ? We, on the other hand, of course, we cannot bear sin for man, but we can choose to carry a burden. We can choose to carry burden of each other. That to me also call love. ພີ່ນ້ອງທີ່ຮັກແພງ, ພວກເຮົາບໍ່ສາມາດຊິໄຖ່ບາບ ຫຼືວ່າປົດຄວາມຜິດຄວາມບາບຂອງຊຶ່ງກັນແລະກັນໄດ້, ແຕ່ມີສິ່ງໜຶ່ງທີ່ພວກເຮົາສາມາດເຮັດໄດ້ກໍຄື ຊ່ອຍແບກພາລະຊຶ່ງກັນແລະກັນ. ນັ້ນຂ້ານ້ອຍກໍເອີ້ນວ່າຄວາມຮັກຄືກັນ ພີ່ນ້ອງທີ່ຮັກແພງ. I don't know what time it is, but oh my Lord, thank you. But anyway, that is the ministry of the greatest of love, and that is the only salvation to the world. Therefore, my brother and sister, you can be weary, but don't give up. Keep pushing through what it is that maybe that God have entrusted in your heart. So it doesn't matter in here, out there somewhere far away, Thailand, in Laos. Do it with your faithful. Do it with your perseverance. Thank you, Lord, and amen. I'm sorry, I get lost in time. I am apologize. But I think it's worth it. Thank you. To God get the glory. ຂໍເຊີນພີ່ນ້ອງລຸກຢືນຂຶ້ນເນາະ. ຂ້າມອບທຸກສິ່ງແກ່ພຣະເຢຊູ ຍອມຖວາຍໝົດດ້ວຍເຕັມໃຈ. ຂ້າຈະຮັກ ແລະ ເພິ່ງພຣະເຢຊູຕໍ່ພະພັກຂອງພະຜູ້ໄຖ່. ມອບທຸກສິ່ງທຸກຢ່າງ ມອບທຸກສິ່ງທຸກຢ່າງ ມອບຖວາຍໝົດແກ່ພຣະເຢຊູຜູ້ໂຜດຊຳລະລ້າງ. ຂ້າມອບທຸກສິ່ງແກ່ພຣະເຢຊູ ນ້ອມຂາບຕໍ່ພະບາດເທົ້າ. ຄວາມສຸກໂລກນີ້ຂ້າຍອມຖິ້ມແລ້ວ ຂໍພຣະອົງຊົງໂຜດຮັບຂ້າ. ມອບທຸກສິ່ງທຸກຢ່າງ ມອບທຸກສິ່ງທຸກຢ່າງ ມອບຖວາຍໝົດແກ່ພຣະເຢ ະບິດາເຈົ້າ, ພະອົງຜູ້ຊົງເປັນອົງພະເຈົ້າທີ່ຍິ່ງໃຫຍ່ຂອງພວກຂ້າພະອົງ. ຂໍໃຫ້ພະອົງຊົງອະໄພຍະໂທດໃນຄວາມບົກຜ່ອງທັງຫຼາຍທີ່ຍັງມີຢູ່ໃນຊີວິດຂອງພວກຂ້າພະອົງ, ຂອງພວກລູກແຕ່ລະຄົນ, ບິດາເຈົ້າຂ້າ. ຂໍພະອົງຊົງເພີ່ມເຕີມສິ່ງທີ່ຂາດຫາຍ. ຂໍພະອົງຊົງຊ່ອຍໃນສິ່ງທີ່ພວກຂ້າພະອົງຍັງເຮັດບໍ່ໄດ້ໃນຊີວິດຂອງພວກຂ້າພະອົງ. ພວກຂ້າພະອົງມີຄວາມຕັ້ງໃຈ, ບາງຄັ້ງພວກຂ້າພະອົງກໍຫຼົງລືມເຮັດໃນສິ່ງທີ່ພວກຂ້າພະອົງບໍ່ຮູ້ເທົ່າເຖິງການ, ພະບິດາເຈົ້າ. ຂໍອ້ອນວອນເທີດທູນຖວາຍກຽດ, ຝາກຊີວິດລົມຫາຍໃຈຂອງພວກຂ້າພະອົງ, ອ້າຍເອື້ອຍນ້ອງຂອງພວກຂ້າພະອົງ, ພະວິຫານຂອງພະອົງເຈົ້າໃນທີ່ແຫ່ງນີ້ ໃຫ້ເປັນເກືອ ແລະ ແສງສະຫວ່າງສຳລັບໂລກ, ສຳລັບຄົນລາວໃນທີ່ນີ້ ໃນທ້ອງຖິ່ນ. ເຈົ້າຂ້າ ອ້ອນວອນສັນລະເສີນຂອບພະເດດພະຄຸນພະອົງ ໃນພະນາມພະເຢຊູຄຣິດເຈົ້າ. ອາເມນ. ຂໍພະເຈົ້າຊົງອວຍພະພອນພີ່ນ້ອງ.